ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວເຊົ້າອະລຸນວັນໃໝ່ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ເຈົ້າ, ຂ່າວເຊົ້າອະລຸນວັນໃໝ່ປະຈຳວັນເສົາ ວັນທີ 15 ມີນາ 2025 ພົບກັບໂຄສົກ ພັດງາ ສຸທິພົງ ພ້ອມດ້ວຍຂ້າພະເຈົ້າ ດວງວິເສດ ມິດທະຍາພອນ ນຳສະເໜີຂ່າວເຊົ້າໃນມື້ນີ້. ເຊິ່ງວ່າຂ່າວເຊົ້າຂອງພວກເຮົາກໍມີຫຼາກຫຼາຍຂ່າວມານຳສະເໜີຕໍ່ທ່ານຜູ້ຊົມ ແລະ ພິເສດມື້ນີ້ພວກເຮົາກໍຈະມີການຈັດກິດຈະກຳຖາມຕອບເຊັ່ນເຄີຍ, ເຈົ້າ ເຊິ່ງວ່າເປັນກິດຈະກຳເພື່ອຄຳນັບຮັບຕ້ອນວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ. ເຈົ້າ ເຊິ່ງກິດຈະກຳດັ່ງກ່າວແມ່ນຈະດຳເນີນໄປຮອດວັນທີ 22 ມີນານີ້. ເຈົ້າ ແລະ ຂ່າວພາກເຊົ້າໃນມື້ນີ້ກໍມີທັງຂ່າວພາຍໃນ, ຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ ເຈົ້າ ມານຳສະເໜີ. ສຳລັບຂ່າວພາຍໃນປະເທດກໍມີພາລະກິດກ່ຽວກັບການເຄື່ອນໄຫວວຽກງານຂອງທາງການນຳ ແລະ ນອກຈາກນັ້ນກໍຍັງມີຂ່າວທີ່ປິ່ນອ້ອມ ເຊັ່ນວ່າ ຂ່າວກ່ຽວກັບການແຈ້ງເຕືອນການສັນຈອນ ເຈົ້າ ຢູ່ໃນເຂດເສັ້ນທາງບຶງທາດຫຼວງ. ເຈົ້າ ປັດຈຸບັນນີ້ທາງໜ່ວຍງານທີ່ກ່ຽວຂ້ອງເພິ່ນກໍໄດ້ມີການແຈ້ງການອອກມາແລ້ວວ່າ ຖ້າວ່າທ່ານຜູ້ຊົມທ່ານໃດ ຫຼືວ່ານັກຂັບຂີ່ທ່ານໃດທີ່ວ່າບໍ່ຈຳເປັນ ເພິ່ນກໍຢາກໃຫ້ຫຼີກລ່ຽງ ບໍ່ໃຫ້ນຳໃຊ້ເສັ້ນທາງດັ່ງກ່າວນີ້. ເຈົ້າ ເຊິ່ງວ່າປັດຈຸບັນກໍໄດ້ມີການສ້ອມແປງຢູ່ ເຊິ່ງວ່າເຫດການກໍແມ່ນເຫດການທີ່ເສັ້ນທາງເປ່ເພໃນ ເຈົ້າ ໄລຍະກ່ອນທີ່ຜ່ານມາ, ເຊິ່ງປັດຈຸບັນກໍແມ່ນທາງພາກສ່ວນທີ່ກ່ຽວຂ້ອງກຳລັງສ້ອມແປງ. ທ່ານຜູ້ຊົມ, ທຳອິດນີ້ໄປຕິດຕາມທີ່ໃນວັນທີ 14 ມີນາ 2025 ຄະນະຈັດຕັ້ງສູນກາງພັກໄດ້ຈັດພິທີສະເຫຼີມສະຫຼອງວັນສ້າງຕັ້ງຄົບຮອບ 70 ປີ ພາຍໃຕ້ການເຂົ້າຮ່ວມຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດແຫ່ງ ສປປ ລາວ, ມີຄະນະພັກ, ຄະນະຈັດຕັ້ງສູນກາງພັກ, ການນຳພັກລັດ ແລະ ສະມາຊິກພັກ, ພະນັກງານ, ຜູ້ທີ່ເຮັດວຽກງານຈັດຕັ້ງທັງຢູ່ສູນກາງ ແລະ ທ້ອງຖິ່ນເຂົ້າຮ່ວມ. ສະຫາຍ ນາງ ສີໄສລືເດດ ມູນສອນ ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ຫົວໜ້າຄະນະຈັດຕັ້ງສູນກາງພັກ ໄດ້ຜ່ານບົດລາຍງານກ່ຽວກັບການກຳເນີດ ແລະ ການເຕີບໃຫຍ່ຂອງຄະນະຈັດຕັ້ງສູນກາງພັກ ຕະຫຼອດໄລຍະ 70 ປີທີ່ຜ່ານມາ. ເຊິ່ງຕະຫຼອດໄລຍະການເຄື່ອນໄຫວຂອງຄະນະຈັດຕັ້ງສູນກາງພັກ ໄດ້ເຮັດຫຼອດໜ້າທີ່ການເມືອງຂອງຕົນຕາມພາລະບົດບາດ, ສິດ, ໜ້າທີ່ ແລະ ຄວາມຮັບຜິດຊອບໃນແຕ່ລະໄລຍະ, ໄດ້ເປັນເຈົ້າການໃນການຄົ້ນຄວ້າ, ກຳນົດແນວທາງ, ຫຼັກການ, ທິດນຳກ່ຽວກັບວຽກງານຈັດຕັ້ງແຕ່ລະໄລຍະ, ຜັນຂະຫຍາຍແນວທາງການເມືອງ, ມະຕິກອງປະຊຸມໃຫຍ່ຂອງພັກມາເປັນແນວທາງການຈັດຕັ້ງປະຕິບັດ ແລະ ຊີ້ນຳໃນການຈັດຕັ້ງປະຕິບັດ, ເປັນເສນາທິການຊ່ວຍສູນກາງພັກ, ກົມການເມືອງ, ຄະນະເລຂາທິການສູນກາງພັກກະກຽມດ້ານເນື້ອໃນ, ວຽກງານພັກ, ພະນັກງານ ແລະ ປັບປຸງກົງຈັກການຈັດຕັ້ງ, ຄົ້ນຄວ້າກະກຽມບຸກຄະລາກອນໃຫ້ແກ່ການກະກຽມ ແລະ ດຳເນີນກອງປະຊຸມໃຫຍ່ສາມຂັ້ນຂອງພັກ, ກະກຽມ ແລະ ດຳເນີນກອງປະຊຸມວຽກງານຈັດຕັ້ງທົ່ວປະເທດແຕ່ລະຄັ້ງ, ປະກອບສ່ວນເຂົ້າໃນການປັບປຸງ, ດັດແປງກົດລະບຽບພັກແຕ່ລະສະໄໝ, ນັບຕັ້ງແຕ່ສະໄໝທີ 1 ເຖິງສະໄໝທີ 11, ເຮັດໜ້າທີ່ຄຸ້ມຄອງພະນັກງານຂັ້ນສູນກາງ, ຊ່ວຍສູນກາງພັກ, ຮັບປະກັນເຮັດໃຫ້ພະນັກງານເຕີບໃຫຍ່ເຂັ້ມແຂງ ແລະ ສາມາດເຮັດສຳເລັດໜ້າທີ່ທີ່ໄດ້ຮັບການມອບໝາຍ. ດ້ວຍຜົນງານ ແລະ ມູນເຊື້ອການເຄື່ອນໄຫວທີ່ຂະຫຍັນຂັນແຂງ, ການປະກອບສ່ວນອັນໃຫຍ່ຫຼວງຂອງຄະນະຈັດຕັ້ງສູນກາງພັກເຂົ້າໃນພາລະກິດປະຕິວັດຕໍ່ສູ້ປົດປ່ອຍຊາດໃນເມື່ອກ່ອນ, ກໍຄືພາລະກິດປົກປັກຮັກສາໝາກຜົນຂອງການປະຕິວັດ ແລະ ພັດທະນາປະເທດຊາດໃນປັດຈຸບັນ. ພັກ ແລະ ລັດຖະບານໄດ້ຕົກລົງປະດັບຫຼຽນຄຳແຫ່ງຊາດ, ເຊິ່ງເປັນຫຼຽນທີ່ມີຄຸນຄ່າສູງສຸດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ແກ່ຄະນະຈັດຕັ້ງສູນກາງພັກ, ໃຫ້ກຽດປະດັບຫຼຽນຄຳແຫ່ງຊາດ ໂດຍສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນໂອກາດເຂົ້າຮ່ວມພິທີສະເຫຼີມສະຫຼອງວັນສ້າງຕັ້ງຄະນະຈັດຕັ້ງສູນກາງພັກຄົບຮອບ 70 ປີ ທີ່ມີຄວາມໝາຍສຳຄັນນີ້, ສະຫາຍເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ກ່າວສຸນທອນພົດຕໍ່ພິທີທີ່ມີຄວາມໝາຍສຳຄັນນີ້ວ່າ. ຖ້າທຽບໃສ່ 70 ປີກ່ອນໜ້ານີ້, ພວກເຮົາມີສະມາຊິກພັກພຽງແຕ່ 300 ກວ່າສະຫາຍ ແລະ ມີ 11 ໜ່ວຍພັກເທົ່ານັ້ນໃນທົ່ວປະເທດ. ແຕ່ມາເຖິງປັດຈຸບັນນີ້ ພວກເຮົາມີສະມາຊິກພັກເຖິງ 415,780 ກວ່າສະຫາຍ ແລະ ມີ 24,440 ຮາກຖານພັກ. ດັ່ງນັ້ນ ພວກເຮົາມີຄວາມເອກອ້າງທະນົງໃຈເປັນຢ່າງຍິ່ງ ທີ່ສາມາດເວົ້າໄດ້ວ່າ 70 ປີແຫ່ງການສ້າງຕັ້ງຄະນະຈັດຕັ້ງສູນກາງພັກ ເປັນ 70 ປີແຫ່ງຄວາມພູມໃຈຕໍ່ຄວາມເຕີບໃຫຍ່ຂອງພັກເຮົາ ແລະ ຂອງຜູ້ປະຕິບັດໜ້າທີ່ວຽກງານຈັດຕັ້ງພະນັກງານທີ່ຖືກມອບໝາຍ ຄືບັນດາການນຳ ແລະ ພະນັກງານທຸກໆຂັ້ນ ທັງອະດີດ ແລະ ປັດຈຸບັນ ແລະ ສະມາຊິກພັກທຸກໆຄົນ ທີ່ເຮັດວຽກຈັດຕັ້ງພະນັກງານທີ່ຜ່ານມານັ້ນ ໄດ້ອຸທິດເຫື່ອແຮງ ແລະ ສະຕິປັນຍາ ເຂົ້າໃນການປະຕິບັດວຽກງານສ້າງພັກ, ສ້າງພະນັກງານ ແລະ ວຽກງານປັບປຸງບູລະນະກົງຈັກການຈັດຕັ້ງຂອງພັກ ແລະ ລັດຂອງປະເທດເຮົາໃນທຸກຍຸກທຸກສະໄໝ. ໃນເວລາດຽວກັນ ກໍເປັນ 70 ປີແຫ່ງການສະສົມບົດຮຽນ ແລະ ປະສົບການໃນການນຳພາຂອງວຽກງານຈັດຕັ້ງ ແລະ ພະນັກງານຂອງພັກເຮົາ ໃນພາລະກິດບູລະນະແນວທາງນະໂຍບາຍຂອງພັກ ແລະ ແນວທາງນະໂຍບາຍພະນັກງານ ໄດ້ປັບປຸງບູລະນະການຈັດຕັ້ງໃຫ້ຕອບສະໜອງໄດ້ຄວາມຮຽກຮ້ອງຕ້ອງການຂອງແນວທາງການປ່ຽນແປງໃໝ່ຮອບດ້ານ ແລະ ມີຫຼັກການຂອງພັກເຮົາ. ຜົນງານ ແລະ ໄຊຊະນະຂອງວຽກງານຈັດຕັ້ງພະນັກງານ 70 ປີທີ່ຜ່ານມາ ແມ່ນເປັນທຶນຮອນອັນມະຫາສານ, ເປັນການສ້າງໄດ້ພື້ນຖານແຫ່ງກຳລັງແຮງໃຫ້ແກ່ພັກເຮົາ ເພື່ອເປັນແປ້ນຢັນໃຫ້ບາດກ້າວເດີນຂອງພັກໃນອະນາຄົດ. ດັ່ງນັ້ນ, ວຽກງານຈັດຕັ້ງ ແລະ ວຽກງານພະນັກງານຂອງພັກ ກໍຍັງມີພາລະກຳອັນໃຫຍ່ຫຼວງໃນຕໍ່ໜ້າ. ໃນເວລາດຽວກັນກໍເປັນ 70 ປີແຫ່ງການສະສົມບົດຮຽນ ແລະ ປະສົບການການນຳພາຂອງວຽກງານການຈັດຕັ້ງ ແລະ ພະນັກງານຂອງພັກເຮົາ ໃນພາລະກິດບູລະນະແນວທາງພະນັກງານ, ປັບປຸງບູລະນະການຈັດຕັ້ງໃຫ້ຕອບສະໜອງໄດ້ຕາມຄວາມຮຽກຮ້ອງຕ້ອງການຂອງແນວທາງປ່ຽນແປງໃໝ່ຮອບດ້ານ ແລະ ມີຫຼັກການຂອງພັກ. ພັກປະຊາຊົນປະຕິວັດລາວ ຍາມໃດກໍໄດ້ໃຫ້ຄວາມສຳຄັນຕໍ່ກັບການຈັດຕັ້ງຮາກຖານພັກສະເໝີມາ ແລະ ຖືເອົາການກໍ່ສ້າງ, ປັບປຸງການຈັດຕັ້ງຮາກຖານພັກເປັນໜ້າທີ່ຍຸດທະສາດຍາວນານ, ພົວພັນເຖິງການຄົງຕົວ, ການຂະຫຍາຍຕົວຂອງພັກ ແລະ ຂອງລະບອບການເມືອງຢູ່ປະເທດເຮົາ. ດັ່ງນັ້ນ, ການເອົາໃຈໃສ່ຊີ້ນຳປັບປຸງເນື້ອໃນ, ວິທີການໃນການກໍ່ສ້າງ, ປັບປຸງການຈັດຕັ້ງຮາກຖານພັກຢ່າງຕໍ່ເນື່ອງ ເພື່ອສ້າງໃຫ້ການຈັດຕັ້ງຮາກຖານມີຄວາມໜັກແໜ້ນ, ເຂັ້ມແຂງ, ສາມາດດຳລົງບົດບາດເປັນແກນນຳໃນລະບົບການເມືອງຢູ່ຂັ້ນຮາກຖານ, ເພື່ອນຳພາຊີ້ນຳການຈັດຕັ້ງປະຕິບັດໜ້າທີ່ການເມືອງຂອງຮາກຖານໃຫ້ປາກົດຜົນເປັນຈິງ. ພັກເຮົາໄດ້ວາງຍຸດທະສາດໃນການກໍ່ສ້າງປັບປຸງໜ່ວຍພັກເປັນແຕ່ລະໄລຍະ, ເຊິ່ງປັດຈຸບັນທົ່ວພັກພວມນຳພາຈັດຕັ້ງປະຕິບັດແຜນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ. ສະນັ້ນ, ຄະນະພັກ, ຂະແໜງຈັດຕັ້ງທຸກຂັ້ນຕ້ອງໄດ້ອອກແຮງສືບຕໍ່ເສີມຂະຫຍາຍມູນເຊື້ອອັນສະຫງ່າງາມ ຕະຫຼອດໄລຍະ 70 ປີແຫ່ງການເຕີບໃຫຍ່ຂະຫຍາຍຕົວຂອງວຽກງານກໍ່ສ້າງພັກ, ພະນັກງານ ແລະ ປັບປຸງກົງຈັກການຈັດຕັ້ງ, ຍົກສູງຄວາມຮັບຜິດຊອບໃນການເຄື່ອນໄຫວຢ່າງຫ້າວຫັນກວ່າ, ມີປະສິດທິຜົນກວ່າ, ມີຄວາມສຳຄັນທີ່ສຸດ ແລະ ຄວາມຮຽກຮ້ອງຕ້ອງການໃນສະພາບການໃໝ່, ບໍ່ອະນຸຍາດໃຫ້ພັກເຮົາ, ພະນັກງານເຮົາຢູ່ໃນສະພາບຫຍ້ຳເທົ້າ ຫຼື ຖອຍຫຼັງໄດ້. ຍົກສູງຄວາມຮັບຜິດຊອບໃນການປະຕິບັດພາລະບົດບາດກ່ຽວກັບວຽກງານກໍ່ສ້າງພັກ, ໂດຍສະເພາະກໍ່ສ້າງພັກປອດໃສເຂັ້ມແຂງໜັກແໜ້ນ, ຕ້ອງບໍ່ແລ່ນນຳປະລິມານ, ແຕ່ຖືຄຸນນະພາບເປັນກົກ. ອັນນີ້ຍັງແມ່ນໝາກຫົວໃຈສຳຄັນໃນການປ່ຽນແປງໃໝ່ກ່ຽວກັບການຈັດຕັ້ງ ແລະ ພະນັກງານໃນຕໍ່ໜ້າ. ພະນັກງານແມ່ນກຳລັງການເມືອງຫຼັກແຫຼ່ງໃນພາລະກິດຂອງການປະຕິວັດພັກເຮົາ, ເປັນຜູ້ຕັດສິນຜົນໄດ້ຜົນເສຍຂອງການຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກ ແລະ ລັດ. ດັ່ງນັ້ນ, ການອົບຮົມບົ່ມເພາະຈາກພັກ ໃຫ້ຜູ້ທີ່ຈົງຮັກພັກດີ, ຮັບໃຊ້ປະຊາຊົນ ແລະ ປະເທດຊາດດ້ວຍຄວາມບໍລິສຸດໃຈ ຍັງເປັນພາລະໜ້າທີ່ສຳຄັນຂອງວຽກງານຈັດຕັ້ງ ແລະ ພະນັກງານ, ສ້າງການຫັນປ່ຽນຢ່າງແຂງແຮງ ແລະ ເລິກເຊິ່ງ. ວຽກງານພະນັກງານຕ້ອງຕິດພັນກັບການແກ້ໄຂບັນຫາຢ່າງເປັນລະບົບ, ນັບຕັ້ງແຕ່ການຫຼຸດຜ່ອນຈຳນວນພະນັກງານດ້ວຍຫຼາຍວິທີ, ມີກົນໄກທີ່ສອດຄ່ອງ, ປັບປຸງກົງຈັກການຈັດຕັ້ງພັກລັດ, ອົງການຈັດຕັ້ງມະຫາຊົນ, ລັດວິສາຫະກິດ, ການເມືອງ, ສັງຄົມ ແລະ ເປັນທັນສະໄໝ, ຍົກສູງຄວາມຮັບຜິດຊອບການເມືອງ, ຄວາມຮັບຜິດຊອບດ້ານວິໄນຂອງພະນັກງານທຸກລະດັບ, ທຸກພາກສ່ວນ, ເດັດດ່ຽວແກ້ໄຂບັນຫາການເສື່ອມຖອຍ ດ້ານມານະຈິດປະຕິວັດ, ທາດແທ້ຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ການຫັນປ່ຽນດ້ວຍຕົນເອງ, ຕ້ານກົນອຸບາຍຫັນປ່ຽນໂດຍສັນຕິຂອງອິດທິກຳລັງປໍລະປັກ ທີ່ສົ່ງຜົນກະທົບຕໍ່ຄວາມໝັ້ນຄົງຂອງຊາດ, ຂອງລະບອບການເມືອງ. ພັກປະຊາຊົນປະຕິວັດລາວເຮົາຍາມໃດກໍໃຫ້ຄວາມສຳຄັນຕໍ່ການຈັດຕັ້ງຮາກຖານສະເໝີມາ ແລະ ຖືເອົາການກໍ່ສ້າງປັບປຸງການຈັດຕັ້ງຮາກຖານຂອງພັກນີ້ເປັນໜ້າທີ່ຍຸດທະສາດຍາວນານ ພົວພັນເຖິງການຄົງຕົວ ແລະ ການຂະຫຍາຍຕົວຂອງພັກ, ຂອງລະບອບການເມືອງຂອງພວກເຮົາ. ດັ່ງນັ້ນ, ການເອົາໃຈໃສ່ຊີ້ນຳປັບປຸງເນື້ອໃນວິທີການໃນການກໍ່ສ້າງປັບປຸງຮາກຖານພັກຢ່າງຕໍ່ເນື່ອງ ເພື່ອສ້າງໃຫ້ການຈັດຕັ້ງຮາກຖານພັກມີຄວາມໜັກແໜ້ນເຂັ້ມແຂງ, ສາມາດດຳລົງບົດບາດເປັນແກນກາງ, ແກນນຳໃນລະບົບການເມືອງຢູ່ຮາກຖານ ເພື່ອນຳພາຊີ້ນຳການຈັດຕັ້ງປະຕິບັດໜ້າທີ່ການເມືອງຂອງຮາກຖານໃຫ້ປາກົດຜົນເປັນຈິງ. ພັກເຮົາໄດ້ວາງຍຸດທະສາດກໍ່ສ້າງປັບປຸງໜ່ວຍພັກເປັນແຕ່ລະໄລຍະ, ຊຶ່ງປັດຈຸບັນນີ້ທົ່ວພັກພວມນຳພາການຈັດຕັ້ງປະຕິບັດແຜນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ. ສະນັ້ນ, ຄະນະພັກ, ຂະແໜງການຈັດຕັ້ງທຸກຂັ້ນຕ້ອງໄດ້ອອກແຮງຕໍ່ການເສີມຂະຫຍາຍມູນເຊື້ອອັນສະຫງ່າງາມຕະຫຼອດ 70 ປີແຫ່ງການເຕີບໃຫຍ່ຂະຫຍາຍຕົວຂອງວຽກງານກໍ່ສ້າງພັກ, ກໍ່ສ້າງພະນັກງານ ແລະ ປັບປຸງກົງຈັກການຈັດຕັ້ງ ເພື່ອຍົກຄວາມສາມາດໃນການເຄື່ອນໄຫວຢ່າງຫ້າວຫັນກວ່າ, ມີປະສິດທິຜົນກວ່າ ແມ່ນຄວາມສຳຄັນທີ່ສຸດ ແລະ ຄວາມຮຽກຮ້ອງຕ້ອງການໃນສະພາບການໃໝ່. ບໍ່ອາດຈະໃຫ້ພັກເຮົາ, ພະນັກງານເຮົາຢູ່ໃນສະພາບຢ່ຳເທົ້າ ຫຼື ຖອຍຫຼັງໄດ້. ຍົກສູງຄວາມຮັບຜິດຊອບໃນການປະຕິບັດພາລະບົດບາດກ່ຽວກັບວຽກງານກໍ່ສ້າງພັກ, ໂດຍສະເພາະແມ່ນສ້າງພັກໃຫ້ປອດໃສເຂັ້ມແຂງໜັກແໜ້ນ, ຕ້ອງບໍ່ແລ່ນນຳປະລິມານເກີນໄປ, ແຕ່ຖືຄຸນນະພາບເປັນກົກ. ອັນນີ້ຍັງແມ່ນເປັນໝາກຫົວໃຈສຳຄັນໃນການປ່ຽນແປງໃໝ່ກ່ຽວກັບວຽກງານການຈັດຕັ້ງ ແລະ ພະນັກງານໃນຕໍ່ໜ້າ. ພະນັກງານແມ່ນກຳລັງການເມືອງຫຼັກແຫຼ່ງໃນພາລະກິດປະຕິວັດຂອງພັກເຮົາ, ເປັນຜູ້ຕັດສິນຜົນໄດ້ຜົນເສຍຂອງການຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກ ແລະ ລັດ. ດັ່ງນັ້ນ, ການອົບຮົມບົ່ມເພາະຈາກພັກໃຫ້ເປັນຜູ້ຈົງຮັກພັກດີ, ຮັບໃຊ້ປະຊາຊົນ, ຮັບໃຊ້ປະເທດຊາດດ້ວຍຄວາມບໍລິສຸດໃຈ ຍັງເປັນພາລະໜ້າທີ່ສຳຄັນຂອງວຽກງານຈັດຕັ້ງ ແລະ ພະນັກງານ. ສ້າງການຫັນປ່ຽນຢ່າງແຂງແຮງ, ເລິກເຊິ່ງ. ວຽກງານພະນັກງານມັນຕ້ອງຕິດພັນກັບການແກ້ໄຂບັນຫາຢ່າງເປັນລະບົບ. ນັບແຕ່ການຫຼຸດຜ່ອນຈຳນວນພະນັກງານຫຼາຍເກີນໄປດ້ວຍຫຼາຍວິທີ, ມີກົນໄກສອດຄ່ອງ, ປັບປຸງກົງຈັກການຈັດຕັ້ງພັກລັດ, ອົງການຈັດຕັ້ງມະຫາຊົນ, ລັດວິສາຫະກິດແຕ່ລະຂັ້ນ ໃຫ້ເໝາະສົມກັບສະພາບເງື່ອນໄຂທາງດ້ານເສດຖະກິດ, ການເມືອງ, ສັງຄົມ ແລະ ຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່ ກໍຄືທິດຫັນເປັນທັນສະໄໝ, ຍົກສູງຄວາມຮັບຜິດຊອບການເມືອງ, ຄວາມຮັບຜິດຊອບດ້ານລະບຽບວິໄນຂອງພະນັກງານທຸກລະດັບ, ທຸກພາກສ່ວນ, ເດັດດ່ຽວແກ້ໄຂບັນຫາເສື່ອມຖອຍດ້ານມານະຈິດປະຕິວັດ, ທາດແທ້ຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ການຫັນປ່ຽນດ້ວຍຕົນເອງ, ຕ້ານກົນອຸບາຍຫັນປ່ຽນໂດຍສັນຕິຂອງອິດທິກຳລັງປໍລະປັກ ທີ່ຈະສົ່ງຜົນກະທົບຕໍ່ຄວາມໝັ້ນຄົງຂອງຊາດ, ຂອງລະບອບການເມືອງໃຫ້ໄດ້. ສະນັ້ນ, ວຽກງານພະນັກງານແມ່ນຄວາມຮັບຜິດຊອບໂດຍກົງຂອງຄະນະພັກ, ແຕ່ລະຂັ້ນ ຕ້ອງຮັບປະກັນຫຼັກການລວມສູນປະຊາທິປະໄຕ ຕໍ່ກັບບັນຫາພະນັກງານ ແນໃສ່ຄັດຈ້ອນໃຫ້ໄດ້ຄົນດີຄົນເກັ່ງ ຜູ້ທີ່ມີຄວາມເສຍສະຫຼະເພື່ອວຽກງານສ່ວນລວມ ເດັດດ່ຽວແກ້ໄຂປາກົດການຂອງລັດທິເອກະຊົນ, ອັດຕະວິໄສ, ພັກພວກ, ຈຸ້ມເຈື້ອ, ທ້ອງຖິ່ນ ແລະ ກຸ່ມຜົນປະໂຫຍດ. ໃນເວລາດຽວກັນ ກໍຕ້ອງເດັດດ່ຽວແກ້ໄຂຄວາມມີອະຄະຕິຕໍ່ພະນັກງານ, ສ້າງໃຫ້ພະນັກງານຮູ້ເສຍສະຫຼະເພື່ອສ່ວນລວມ, ນັບຖືກົດລະບຽບ, ນັບຖືກົດເກນ, ເຂົ້າອອກຂຶ້ນລົງ ໃຫ້ກາຍເປັນສະພາບປົກກະຕິ ແລະ ກໍຕ້ອງເປັນໄປໄດ້. ບັນດາສະຫາຍທີ່ເຮັດວຽກຈັດຕັ້ງ ແລະ ພະນັກງານ ເວລານີ້ຍິ່ງກວ່າເວລາໃດໝົດ ຕ້ອງເພີ່ມທະວີການປະສານສົມທົບຢ່າງແໜ້ນແຟ້ນ ລະຫວ່າງອົງການຈັດຕັ້ງຂອງພັກ, ອົງການຈັດຕັ້ງຂອງລັດ, ອົງການຈັດຕັ້ງມະຫາຊົນ, ລະຫວ່າງອົງການຂອງສູນກາງ ແລະ ທ້ອງຖິ່ນ, ສຸມໃສ່ປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ໂດຍເອົາການຜັນຂະຫຍາຍບັນດາມະຕິຂອງສູນກາງພັກ, ຂອງກົມການເມືອງ ແລະ ຂອງລະບຽບກົດໝາຍ ແລະ ນິຕິກຳຂອງລັດ ກ່ຽວກັບວຽກງານປັບປຸງຊັບຊ້ອນ ແລະ ຈັດວາງພະນັກງານ ໃຫ້ຮັບປະກັນປະສິດທິພາບ, ກະທັດລັດ, ຮັດກຸມ, ຕິດພັນກັບສະພາບຄວາມເປັນຈິງ ແລະ ຕອບສະໜອງໄດ້ຄວາມຮຽກຮ້ອງຕ້ອງການຂອງວຽກງານໃນໄລຍະໃໝ່, ສ້າງກົນໄກ ແລະ ລະບຽບການຢ່າງເຂັ້ມງວດ, ໂປ່ງໃສ ແລະ ຍຸຕິທຳ ເພື່ອສະກັດກັ້ນ ແລະ ແກ້ໄຂບັນຫາການສໍ້ລາດບັງຫຼວງ ແລະ ປາກົດການຫຍໍ້ທໍ້ໃນຖັນແຖວພະນັກງານ. ມະຕິຂອງຄະນະບໍລິຫານງານສູນກາງພັກກຳນົດອອກຕໍ່ວຽກງານປັບປຸງກົງຈັກການຈັດຕັ້ງ, ວຽກງານປັບປຸງລະບົບການປົກຄອງທ້ອງຖິ່ນຄືນໃໝ່ ແລະ ວຽກງານຊັບຊ້ອນຈັດວາງພະນັກງານໃນຄັ້ງນີ້ ແມ່ນມີຄວາມໝາຍສຳຄັນ, ເປັນຄວາມຮຽກຮ້ອງຕ້ອງການຈຳເປັນພາວະວິໄສ ເພື່ອແກ້ໄຂບັນດາບັນຫາຂອງພັກ. ດັ່ງນັ້ນ, ຈຶ່ງເປັນພາລະໜ້າທີ່ຂອງທຸກການຈັດຕັ້ງພັກ, ພະນັກງານ, ສະມາຊິກພັກທຸກຄົນ ຕ້ອງໄດ້ມີພັນທະເຂົ້າຮ່ວມໃນການຈັດຕັ້ງປະຕິບັດ. ທັງນີ້ກໍເພື່ອສ້າງຂະບວນການນຳໄປສູ່ກອງປະຊຸມໃຫຍ່ຄັ້ງທີ 12 ຂອງພັກເຮົາ ທີ່ຈະເປີດຂຶ້ນໃນຕໍ່ໜ້ານີ້ ຢ່າງເປັນຂະບວນການທີ່ຟົດຟື້ນ. ໃນໂອກາດອັນສະຫງ່າລາສີນີ້, ຕາງໜ້າຄະນະຈັດຕັ້ງສູນກາງພັກ ກໍຄືຂະແໜງຈັດຕັ້ງທົ່ວປະເທດ ໄດ້ສະແດງຄວາມຂອບໃຈ ແລະ ຮູ້ບຸນຄຸນອັນລົ້ນເຫຼືອຕໍ່ການນຳພັກລັດ ທີ່ໃຫ້ທິດຊີ້ນຳຕະຫຼອດໄລຍະ 70 ປີຜ່ານມາ, ເຊິ່ງແມ່ນໝາກຜົນແຫ່ງການນຳພາຊີ້ນຳຢ່າງໃກ້ຊິດເປັນປະຈຳຂອງກົມການເມືອງ, ຄະນະເລຂາທິການສູນກາງພັກ, ໂດຍສະເພາະແມ່ນການຊີ້ນຳໂດຍກົງຮອບດ້ານຂອງສະຫາຍເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ກໍຄືສະຫາຍຜູ້ປະຈຳການຄະນະເລຂາທິການສູນກາງພັກ ທີ່ໄດ້ໃຫ້ຄວາມສຳຄັນຕໍ່ວຽກງານຈັດຕັ້ງຂອງພັກຕະຫຼອດມາ ແລະ ມີທັດສະນະຊີ້ນຳຂອງພັກທີ່ຖືກຕ້ອງ ແລະ ສອດຄ່ອງກັບໜ້າທີ່ການເມືອງໃນແຕ່ລະໄລຍະ. ໂດຍຕອບສະໜອງຕາມຄຳເຊື້ອເຊີນຂອງສະຫາຍ ຫວັງ ອີ້ ກຳມະການກົມການເມືອງສູນກາງພັກຄອມມູນິດຈີນ, ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດປະຊາຊົນຈີນ, ສະຫາຍ ທອງສະຫວັນ ພົມວິຫານ ກຳມະການສູນກາງພັກ, ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍພັນລະຍາ ແລະ ຄະນະ ໄດ້ເດີນທາງຢ້ຽມຢາມສາທາລະນະລັດປະຊາຊົນຈີນຢ່າງເປັນທາງການ ໃນລະຫວ່າງວັນທີ 12 ເຖິງວັນທີ 15 ມີນາ 2025. ໃນວັນທີ 13 ມີນາ 2025 ທີ່ນະຄອນຫຼວງປັກກິ່ງ ສາທາລະນະລັດປະຊາຊົນຈີນ, ສະຫາຍ ທອງສະຫວັນ ພົມວິຫານ ໄດ້ພົບປະສອງຝ່າຍກັບສະຫາຍ ຫວັງ ອີ້ ເຊິ່ງໃນການພົບປະຄັ້ງນີ້, ສອງຝ່າຍໄດ້ຕີລາຄາສູງຕໍ່ໝາກຜົນຂອງການພົວພັນຮ່ວມມືສອງຝ່າຍໃນດ້ານຕ່າງໆໃນໄລຍະຜ່ານມາ, ເປັນຕົ້ນແມ່ນການສືບຕໍ່ແລກປ່ຽນການຢ້ຽມຢາມຂອງການນຳຂັ້ນສູງ ແຕ່ສູນກາງລົງຮອດທ້ອງຖິ່ນຢ່າງເປັນປົກກະຕິ. ພິເສດ, ສອງຝ່າຍໄດ້ຊົມເຊີຍຜົນສຳເລັດການຈັດຕັ້ງປະຕິບັດແຜນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນ ສະບັບໃໝ່ 2024 ຫາ 2028 ແລະ ເຫັນດີເປັນເອກະພາບ ໃນການສືບຕໍ່ຈັດຕັ້ງປະຕິບັດໃຫ້ມີຜົນສຳເລັດເປັນຮູບປະທຳຍິ່ງໆຂຶ້ນ. ນອກຈາກນີ້, ສອງຝ່າຍໄດ້ສະແດງຄວາມຍິນດີ ແລະ ເພິ່ງພໍໃຈຕໍ່ໝາກຜົນການຮ່ວມມືດ້ານເສດຖະກິດ, ການຄ້າ, ການລົງທຶນ ແລະ ດ້ານອື່ນໆ ທີ່ສືບຕໍ່ໄດ້ຮັບການພັດທະນາ ແລະ ຂະຫຍາຍຕົວຢ່າງເປັນກ້າວໆ. ປັດຈຸບັນ, ສາທາລະນະລັດປະຊາຊົນຈີນ ຍັງເປັນອັນດັບໜຶ່ງຂອງການລົງທຶນຈາກຕ່າງປະເທດ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ມູນຄ່າການຄ້າສອງຝ່າຍ ແລະ ການຮ່ວມມືຂະແໜງການອື່ນໆ ກໍສືບຕໍ່ຂະຫຍາຍຕົວຢ່າງກ້າວກະໂດດ. ພິເສດ, ການເປີດນຳໃຊ້ເສັ້ນທາງລົດໄຟລາວ-ຈີນ ໄດ້ປະກອບສ່ວນອັນສຳຄັນໃນການອຳນວຍຄວາມສະດວກໃຫ້ແກ່ການຮ່ວມມືດ້ານການຄ້າ, ການລົງທຶນ ແລະ ການໄປມາຫາສູ່ກັນລະຫວ່າງປະຊາຊົນຂອງສອງປະເທດໃຫ້ຂະຫຍາຍຕົວຍິ່ງໆຂຶ້ນ. ພ້ອມດຽວກັນນີ້, ສອງຝ່າຍກໍໄດ້ປຶກສາຫາລື ແລະ ແລກປ່ຽນຄຳຄິດຄຳເຫັນກ່ຽວກັບທິດທາງແຜນການໃນຕໍ່ໜ້າ ເພື່ອສືບຕໍ່ເພີ່ມທະວີຄວາມຮ່ວມມືສອງຝ່າຍໃນດ້ານຕ່າງໆ ໃຫ້ແຕກດອກອອກຜົນຂຶ້ນເລື້ອຍໆ. ພາຍຫຼັງສຳເລັດການພົບປະສອງຝ່າຍ, ສອງລັດຖະມົນຕີກະຊວງການຕ່າງປະເທດລາວ-ຈີນ ໄດ້ຮ່ວມກັນລົງນາມບົດບັນທຶກຄວາມເຂົ້າໃຈລະຫວ່າງລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລັດຖະບານແຫ່ງສາທາລະນະລັດປະຊາຊົນຈີນ ວ່າດ້ວຍການສົ່ງເສີມການຮ່ວມມືດ້ານຂໍ້ລິເລີ່ມຄວາມໝັ້ນຄົງທົ່ວໂລກ. ໄດ້ມີກອງປະຊຸມສະຫຼຸບວຽກງານຂອງຄະນະກຳມະການຮ່ວມມືລາວ-ຈີນປະຈຳປີ 2024 ແລະ ກຳນົດທິດທາງແຜນການໃນປີ 2025 ເພື່ອສະຫຼຸບຕີລາຄາຜົນການຈັດຕັ້ງປະຕິບັດວຽກງານການຮ່ວມມືດ້ານເສດຖະກິດ, ການຄ້າ ແລະ ເຕັກນິກລະຫວ່າງລາວ ແລະ ຈີນ. ໂດຍການເປັນປະທານກອງປະຊຸມຂອງທ່ານປະລິນຍາເອກ ເພັດ ພົມພິພັກ ລັດຖະມົນຕີກະຊວງແຜນການ ແລະ ການລົງທຶນ, ທັງເປັນປະທານຄະນະກຳມະການຮ່ວມມືລາວ-ຈີນ, ເຂົ້າຮ່ວມມີບັນດາທ່ານຮອງລັດຖະມົນຕີຈາກກະຊວງ ແລະ ອົງການລັດທຽບເທົ່າ, ຮອງເຈົ້າຄອງນະຄອນຫຼວງວຽງຈັນ, ບັນດາທ່ານຮອງເຈົ້າແຂວງທີ່ເປັນຄະນະກຳມະການຮ່ວມມືລາວ-ຈີນ ແລະ ຜູ້ຕາງໜ້າຈາກຂະແໜງການຂັ້ນສູນກາງ ແລະ ທ້ອງຖິ່ນທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ແມ່ນໄດ້ພ້ອມກັນສະຫຼຸບຕີລາຄາຜົນການຈັດຕັ້ງປະຕິບັດວຽກງານຮ່ວມມືດ້ານເສດຖະກິດ, ການຄ້າ, ເຕັກນິກລະຫວ່າງລາວ ແລະ ຈີນ ເພື່ອໃຫ້ເຫັນໄດ້ຈຸດດີ, ຜົນງານພົ້ນເດັ່ນທີ່ຍາດມາໄດ້, ທັງເຫັນໄດ້ຈຸດອ່ອນ, ຂໍ້ຄົງຄ້າງ ແລະ ສາເຫດຕ່າງໆໃນປີຜ່ານມາ. ຈາກນັ້ນກໍໄດ້ພ້ອມກັນຖອດຖອນບົດຮຽນຮ່ວມກັນ, ຊອກຫາມາດຕະການ, ວິທີການແກ້ໄຂບັນດາຂໍ້ຄົງຄ້າງ. ສິ່ງສຳຄັນກອງປະຊຸມຄັ້ງນີ້ໄດ້ພ້ອມກັນກຳນົດທິດທາງແຜນການຮ່ວມມືໃນປີ 2025 ໃຫ້ສອດຄ່ອງກັບສະພາບການຕົວຈິງໃນໄລຍະໃໝ່, ແນໃສ່ເຮັດໃຫ້ການພົວພັນຮ່ວມມືລະຫວ່າງລາວ-ຈີນ ນັບມື້ນັບເກີດດອກອອກຜົນ ແລະ ສືບຕໍ່ສາມາດປະກອບສ່ວນເຂົ້າໃນການປົກປັກຮັກສາ ແລະ ສ້າງສາປະເທດຊາດຂອງພວກເຮົາໃຫ້ໄດ້ຫຼາຍເທົ່າທີ່ຈະຫຼາຍໄດ້. ບົນພື້ນຖານສາຍພົວພັນແບບຄູ່ຮ່ວມມືຍຸດທະສາດຮອບດ້ານ ບົນຈິດໃຈສີ່ດີ ກໍຄື ບ້ານໃກ້ເຮືອນຄຽງທີ່ດີ, ເພື່ອນມິດທີ່ດີ, ສະຫາຍທີ່ດີ ແລະ ຄູ່ຮ່ວມມືທີ່ດີ. ພິເສດປີ 2024 ນີ້ເປັນປີທຳອິດຂອງການຜັນຂະຫຍາຍແຜນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນ ສະບັບທີ 2 ເຊິ່ງແຜນແມ່ບົດດັ່ງກ່າວເປັນແຜນທີ່ມີເປົ້າໝາຍເຮັດໃຫ້ເປັນແຜນທີ່ມີມາດຕະຖານຄຸນນະພາບ ແລະ ລະດັບທີ່ສູງກວ່າເກົ່າ, ເຊິ່ງເຫັນໄດ້ວ່າໄດ້ຮັບໝາກຜົນອັນດີ ເປັນພື້ນຖານໃຫ້ແກ່ການສືບຕໍ່ຮັດແໜ້ນສາຍພົວພັນຂອງສອງປະເທດໃນຊຸມປີຕໍ່ໜ້າ. ອັນທີ່ພົ້ນເດັ່ນໃນໜຶ່ງປີຜ່ານມາແມ່ນການປະຕິບັດໂຄງການຊ່ວຍເຫຼືອລ້າ, ເຊິ່ງໃນປີ 2024 ນີ້ແມ່ນໄດ້ປະຕິບັດສຳເລັດໂຄງການທີ່ສຳຄັນຫຼາຍໂຄງການ, ພິເສດກໍແມ່ນຍັງໄດ້ຮັບການຊ່ວຍເຫຼືອຮີບດ່ວນດ້ານພາຫະນະ ແລະ ອຸປະກອນເພື່ອຮອງຮັບການເປັນເຈົ້າພາບກອງປະຊຸມອາຊຽນ ແລະ ອື່ນໆ. ການຮ່ວມມືດ້ານການຄ້າ ສະເພາະປີ 2024 ໄລຍະເດືອນມັງກອນຫາທັນວາ, ມູນຄ່າການຄ້າສອງຝ່າຍລາວ-ຈີນແມ່ນໄດ້ 8.23 ຕື້ໂດລາສະຫະລັດ, ທຽບໃສ່ໄລຍະດຽວກັນຂອງປີຜ່ານມາແມ່ນເພີ່ມຂຶ້ນ 15 ກວ່າສ່ວນຮ້ອຍ. ໃນນີ້ລາວສົ່ງອອກໄປຈີນ 4.56 ຕື້ໂດລາສະຫະລັດ, ທຽບໃສ່ປີຜ່ານມາເພີ່ມຂຶ້ນ 21 ກວ່າສ່ວນຮ້ອຍ. ລາວນຳເຂົ້າຈາກຈີນແມ່ນ 3.68 ຕື້ໂດລາສະຫະລັດ, ເພີ່ມຂຶ້ນ 9.8 ສ່ວນຮ້ອຍ. ມູນຄ່າການຄ້າສອງຝ່າຍລາວ-ຈີນແມ່ນມີທ່າອ່ຽງເພີ່ມຂຶ້ນຢ່າງຕໍ່ເນື່ອງ, ໂດຍສະເພາະກໍແມ່ນພາຍຫຼັງເລີ່ມເປີດນຳໃຊ້ຂະບວນລົດໄຟຂົນສົ່ງສິນຄ້າລະຫວ່າງປະເທດເປັນຕົ້ນມາ. ເພື່ອເປັນການສືບຕໍ່ພາລະກິດ ແລະ ຝຶກຝົນຫຼໍ່ຫຼອມຊາວໜຸ່ມໃຫ້ກາຍເປັນຜູ້ສືບທອດທີ່ຈົງຮັກພັກດີຂອງພັກ, ເປັນສິນໄຊແຫ່ງຍຸກສະໄໝ, ເຮັດຫຼໍ່ໜ້າທີ່ການເມືອງຂອງພັກລັດມອບໝາຍໃຫ້ ແລະ ປະກອບສ່ວນຢ່າງຕັ້ງໜ້າເຂົ້າໃນການພັດທະນາວຽກງານຂອງການໂຄສະນາອົບຮົມໃຫ້ມີຄຸນນະພາບທີ່ສູງຂຶ້ນ. ເນື່ອງໃນໂອກາດເຂົ້າຮ່ວມກອງປະຊຸມໃຫຍ່ສະມາຊິກຊາວໜຸ່ມຄະນະໂຄສະນາອົບຮົມສູນກາງພັກ, ທ່ານ ບົວວົງ ພົມພັກດີ ຮອງຫົວໜ້າກົມໂຄສະນາສູນກາງພັກ ຂອງຄະນະໂຄສະນາອົບຮົມສູນກາງພັກ, ອະດີດຮອງເລຂາຄະນະບໍລິຫານງານຊາວໜຸ່ມຄະນະໂຄສະນາອົບຮົມສູນກາງພັກ, ຄະນະບໍລິຫານງານຊາວໜຸ່ມ ໄດ້ເອົາໃຈໃສ່ຈັດຕັ້ງຜັນຂະຫຍາຍ ແລະ ເຫັນໄດ້ວ່າສະມາຊິກຊາວໜຸ່ມອ້ອມຂ້າງຄະນະໂຄສະນາອົບຮົມສູນກາງພັກ ມີຄວາມເຊື່ອໝັ້ນໜັກແໜ້ນ ແລະ ປະຕິບັດຕາມແນວທາງນະໂຍບາຍຂອງພັກ, ເຊິ່ງເປັນເງື່ອນໄຂສຳຄັນຫຼາຍດ້ານ ທີ່ເປີດໂອກາດໃຫ້ຊາວໜຸ່ມໄດ້ມີການປະກອບສ່ວນຢ່າງຕັ້ງໜ້າທຸກຂະບວນການທີ່ພັກ ແລະ ລັດວາງອອກ. ຢາກຮຽກຮ້ອງໃຫ້ສະມາຊິກຊາວໜຸ່ມພວກເຮົານີ້ ໄດ້ເອົາໃຈໃສ່ຝຶກຝົນຫຼໍ່ຫຼອມທາງດ້ານຄຸນທາດການເມືອງ ແລະ ຄຸນສົມບັດສິນທຳປະຕິບັດເນາະ. ກໍຄືພວກເຮົາຈະເຫັນວ່າໃນສື່ສັງຄົມອອນລາຍຄູ່ມື້ນີ້ເນາະ ເຂົາເວົ້າຫຼາຍແນວຕ່າງໆນານາ ແນວບໍ່ດີເນາະ, ແຕ່ວ່າພວກເຮົາຕ້ອງ ໃນຖານະທີ່ພວກເຮົາເປັນສະມາຊິກຊາວໜຸ່ມ ເປັນແຂນຂວາໃຫ້ແກ່ພັກເນາະ, ພວກເຮົາຕ້ອງຍຶດໝັ້ນໃນຫຼັກການຂອງພັກເນາະ, ມີຄຸນສົມບັດສິນທຳປະຕິບັດທີ່ວ່າດີເນາະ. ໃນປັດຈຸບັນນີ້ເຕັກໂນໂລຊີມັນໄປໄກແລ້ວເນາະ, ແຕ່ວ່າຊາວໜຸ່ມເຮົາທີ່ເປັນກຳລັງໃຫ້ແກ່ພັກແກ່ລັດນີ້ນະ ຕ້ອງໄດ້ມີຄວາມຮູ້ຄວາມສາມາດທັນກັບຍຸກທັນກັບສະໄໝເນາະ, ໂດຍສະເພາະແມ່ນເຂົາຈະນຳໃຊ້ເຕັກໂນໂລຊີທີ່ເປັນ AI ບໍ ເຂົ້າໃນການເຮັດວຽກງານ ຫຼືວ່າການເຮັດຫຍັງຕ່າງໆຫັ້ນເນາະ. ຊາວໜຸ່ມເຮົາຕ້ອງໄດ້ໝັ່ນພັດທະນາຝຶກຝົນຫຼໍ່ຫຼອມຕົວເອງຕົງນີ້ເນາະ ເພື່ອຈະສາມາດເປັນກຳລັງໃຫ້ແກ່ພັກແກ່ລັດເຮົາໄດ້ໃນຕໍ່ໜ້າເນາະ. ທ່ານຍັງໄດ້ຮູ້ຕື່ມອີກວ່າ ທິດທາງຕໍ່ໜ້າຈະຖືສຳຄັນການສຶກສາອົບຮົມການເມືອງແນວຄິດໃຫ້ຊາວໜຸ່ມ ໂດຍນຳໃຊ້ຫຼາຍຮູບການ, ວິທີການທີ່ເໝາະສົມກັບແຕ່ລະເປົ້າໝາຍ ເພື່ອເຮັດໃຫ້ສະມາຊິກຊາວໜຸ່ມເຊື່ອມຊຶມກຳແໜ້ນແນວທາງແຜນນະໂຍບາຍ, ມະຕິ, ຄຳສັ່ງຂອງພັກ, ລະບຽບກົດໝາຍຂອງລັດໃນແຕ່ລະໄລຍະໃໝ່, ໃຫ້ສະມາຊິກຊາວໜຸ່ມມີແນວຄິດອຸ່ນອຽງ, ທຸ່ນທ່ຽນ, ມີນ້ຳໃຈເສຍສະຫຼະ, ມີຄວາມເປັນແບບຢ່າງນຳໜ້າ ແລະ ກຽມພ້ອມປະກອບສ່ວນເຂົ້າໃນທຸກໆວຽກງານທີ່ຂັ້ນເທິງໄດ້ວາງອອກ. ໃນມື້ວານນີ້ທີ່ນະຄອນຫຼວງວຽງຈັນ, ກົມຄຸ້ມຄອງເງິນຕາຕ່າງປະເທດ ທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແມ່ນໄດ້ຈັດກອງປະຊຸມເຜີຍແຜ່ນະໂຍບາຍສົ່ງເສີມການນຳໃຊ້ສະກຸນເງິນທ້ອງຖິ່ນ ກີບກັບດົ້ງ. ເຂົ້າຮ່ວມມີຕົວແທນຂອງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ສະຖານທູດຫວຽດນາມປະຈຳລາວ, ສະມາຄົມທະນາຄານລາວ, ທະນາຄານທຸລະກິດ, ກົມກອງ ແລະ ພາກສ່ວນທີ່ກ່ຽວຂ້ອງ. ທ່ານນາງ ມະໂນລາ ເມືອງມະນີ, ຫົວໜ້າກົມຄຸ້ມຄອງເງິນຕາຕ່າງປະເທດ ກ່າວວ່າ, ອີງໃສ່ບົດບັນທຶກຄວາມເຂົ້າໃຈກ່ຽວກັບການສົ່ງເສີມການນຳໃຊ້ສະກຸນເງິນທ້ອງຖິ່ນ ລະຫວ່າງທະນາຄານແຫ່ງ ສປປ ລາວ ແລະ ທະນາຄານແຫ່ງລັດຫວຽດນາມໃນປີ 2023, ສອງຝ່າຍໄດ້ສ້າງຕັ້ງຄະນະຮັບຜິດຊອບ ເພື່ອຄົ້ນຄວ້າຈັດຕັ້ງຜັນຂະຫຍາຍນິຕິກຳ, ກົນໄກທີ່ກ່ຽວຂ້ອງ. ມາຮອດປັດຈຸບັນ, ນະໂຍບາຍສົ່ງເສີມການນຳໃຊ້ສະກຸນເງິນທ້ອງຖິ່ນກີບດົ້ງ ແມ່ນໄດ້ສຳເລັດ ແລະ ປະກາດໃຊ້ຂໍ້ຕົກລົງວ່າດ້ວຍການຄຸ້ມຄອງການໃຫ້ບໍລິການທຸລະກຳເງິນຂ້າມສະກຸນ ສະບັບເລກທີ 1315 ລົງວັນທີ 16 ທັນວາ ປີ 2024 ແລະ ໄດ້ແຕ່ງຕັ້ງທະນາຄານຮ່ວມທຸລະກິດລາວ-ຫວຽດ ແລະ ທະນາຄານການຄ້າຕ່າງປະເທດຫວຽດນາມປະຈຳລາວ ຈຳກັດ ເປັນຜູ້ໃຫ້ບໍລິການຫຼັກ ເພື່ອຊຸກຍູ້ໃຫ້ຜູ້ເຄື່ອນໄຫວຊຳລະລະຫວ່າງລາວ-ຫວຽດນາມ ມີຄວາມຮັບຮູ້ເຂົ້າໃຈ ແລະ ຫັນມານຳໃຊ້ສະກຸນເງິນທ້ອງຖິ່ນກີບດົ້ງ ເຂົ້າໃນການຊຳລະການຄ້າ ແລະ ການລົງທຶນລະຫວ່າງກັນຫຼາຍຂຶ້ນ, ທັງເປັນການຫຼຸດຜ່ອນຄວາມກົດດັນດ້ານຄວາມຕ້ອງການເງິນຕາຕ່າງປະເທດ ທີ່ກະທົບຕໍ່ຄັງສຳຮອງເງິນຕາຕ່າງປະເທດຂອງສອງປະເທດ. ພ້ອມນີ້, ບັນດາຜູ້ເຂົ້າຮ່ວມຍັງໄດ້ຮັບຟັງການເຜີຍແຜ່ຄຳແນະນຳກ່ຽວກັບການດຳເນີນທຸລະກຳເງິນຕາຂ້າມສະກຸນ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດສັງຄົມນິຍົມຫວຽດນາມ ຈາກກົມຄຸ້ມຄອງເງິນຕາຕ່າງປະເທດ ແລະ ການນຳສະເໜີຜະລິດຕະພັນທີ່ໃຫ້ບໍລິການສະກຸນເງິນກີບດົ້ງຂອງທະນາຄານທຸລະກິດ ທີ່ໃຫ້ບໍລິການທຸລະກຳເງິນຕາຂ້າມສະກຸນ. ທ່ານຜູ້ຊົມທີ່ເຄົາລົບ, ການປັບປຸງສະພາບຄ່ອງໃຫ້ແກ່ງົບປະມານຂອງລັດ ແລະ ສ້າງຄວາມເຂັ້ມແຂງໃຫ້ແກ່ການຄຸ້ມຄອງເງິນຕາ, ເຊິ່ງເປັນໜຶ່ງໃນມາດຕະການທີ່ລັດຖະບານນັ້ນໄດ້ວາງອອກ ເພື່ອເປັນການຮັບປະກັນໃຫ້ແກ່ການແກ້ໄຂບັນຫາຄວາມຫຍຸ້ງຍາກທາງດ້ານເສດຖະກິດການເງິນໃຫ້ມີຜົນທີ່ດີຂຶ້ນ. ລາຍລະອຽດນີ້ຕິດຕາມໄດ້ຈາກລາຍງານພິເສດ. ການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ຖືເປັນວາລະແຫ່ງຊາດທີ່ລັດຖະບານກຳລັງສຸມໃສ່ຈັດຕັ້ງປະຕິບັດ ດ້ວຍການອອກບັນດາມາດຕະການຄຸ້ມຄອງ ລວມເຖິງນະໂຍບາຍດ້ານຕ່າງໆ. ໜຶ່ງໃນນັ້ນແມ່ນການປັບປຸງສະພາບຄ່ອງໃຫ້ແກ່ງົບປະມານຂອງລັດ ແລະ ສ້າງຄວາມເຂັ້ມແຂງໃນການຄຸ້ມຄອງເງິນຕາ. ຢາກເຮັດໄດ້ແນວນັ້ນ, ຕ້ອງສືບຕໍ່ປັບໂຄງສ້າງໜີ້ສາທາລະນະ ແລະ ສ້າງເງື່ອນໄຂການຊຳລະສະສາງໜີ້ສິນແບບຕັ້ງໜ້າ. ເນື່ອງຈາກໃນຊຸມປີຕໍ່ໜ້າ, ຄວາມສາມາດຊຳລະສະສາງໜີ້ສາທາລະນະຂອງປະເທດເຮົາຍັງຢູ່ໃນຂອບເຂດຈຳກັດ, ຈຶ່ງມີຄວາມຈຳເປັນທີ່ຕ້ອງເຈລະຈາບັນລຸການຕົກລົງກັບບັນດາຝ່າຍທີ່ກ່ຽວຂ້ອງ ບົນພື້ນຖານຮັບປະກັນຄວາມສາມາດຕົວຈິງໃນການຊຳລະສະສາງໄລຍະສັ້ນ ແລະ ໄລຍະຍາວ, ທັງກະຈາຍຄວາມກົດດັນການຊຳລະສະສາງໜີ້ສິນຕໍ່ຕ່າງປະເທດ ແລະ ພາຍໃນປະເທດ ໃນແຕ່ລະໄລຍະຢ່າງສົມເຫດສົມຜົນ, ສ້າງລະບົບຄຸ້ມຄອງລາຍຮັບລາຍຈ່າຍງົບປະມານຂອງລັດໃຫ້ເຂັ້ມແຂງ ດ້ວຍການປະຕິບັດຫຼັກການແຜນລາຍຈ່າຍຢ່າງເຂັ້ມງວດ ບົນພື້ນຖານຄວາມສາມາດຂອງລາຍຮັບງົບປະມານຕົວຈິງ ແລະ ບໍ່ສ້າງໂຄງການລົງທຶນໃໝ່ຈາກງົບປະມານລັດທີ່ບໍ່ມີແຫຼ່ງຊຳລະສະສາງອັນຈະແຈ້ງ. ຕ້ອງປະຕິບັດບັນດາມາດຕະການເພີ່ມລາຍຮັບງົບປະມານຢ່າງເຂັ້ມແຂງ, ຕິດພັນກັບການຫັນລະບົບຄຸ້ມຄອງເກັບລາຍຮັບໃຫ້ທັນສະໄໝ, ຮັບປະກັນໃຫ້ທຸກວິສາຫະກິດ ຫຼື ທຸກເປົ້າໝາຍເສຍພາສີອາກອນ, ປະຕິບັດການເສຍພາສີອາກອນຢ່າງຖືກຕ້ອງ ແລະ ຄົບຖ້ວນຕາມກົດໝາຍ, ຍົກເວັ້ນຕໍ່ບາງກິດຈະການລົງທຶນທີ່ມີຄວາມຈຳເປັນຕ້ອງສົ່ງເສີມສະເພາະ. ປັບປຸງອົງປະກອບການລົງທຶນຈາກງົບປະມານຂອງລັດ ໂດຍຄຳນຶງເຖິງຄວາມສາມາດຕົວຈິງຂອງງົບປະມານ ແລະ ສຸມການລົງທຶນໃສ່ບາງເປົ້າໝາຍຕົ້ນຕໍ ຄື ບັນດາໂຄງການພັດທະນາດ້ານໂຄງລ່າງທີ່ມີປະສິດທິຜົນອັນແທ້ຈິງຕາມບໍລິເວນເຂດແຄວ້ນ, ໂດຍສະເພາະບາງໂຄງການທີ່ມີຄວາມສຳຄັນເປັນໄມ້ງັດໃຫ້ແກ່ການພັດທະນາເສດຖະກິດສັງຄົມ ແລະ ປ້ອງກັນຊາດ, ປ້ອງກັນຄວາມສະຫງົບ, ລວມທັງລົງທຶນພັດທະນາພື້ນຖານໂຄງລ່າງ, ວັດຖຸເຕັກນິກອັນຈຳເປັນໃນເຂດຈຸດສຸມຜະລິດສິນຄ້າ. ສົມທົບທຶນໃນບັນດາໂຄງການຊ່ວຍເຫຼືອລ້າຈາກຕ່າງປະເທດ ໂດຍມີການເລືອກເຟ້ນ ແລະ ເປັນເຈົ້າການໃນການນຳໃຊ້ທຶນຮອນເຫຼົ່ານັ້ນໃຫ້ມີປະສິດທິຜົນທາງເສດຖະກິດສັງຄົມຢ່າງແທ້ຈິງ, ຮັບປະກັນຄວາມໝັ້ນຄົງຂອງລະບົບເງິນຕາຂອງຊາດ ແລະ ການຮັກສາສະຖຽນລະພາບຂອງອັດຕາແລກປ່ຽນລະຫວ່າງເງິນກີບກັບສະກຸນເງິນຕາຕ່າງປະເທດ, ດ້ວຍການເພີ່ມທະວີການຮ່ວມມືດ້ານການຄ້າ, ການລົງທຶນກັບບັນດາປະເທດເພື່ອນມິດ, ສ້າງປັບປຸງກົນໄກການຊຳລະສະສາງກັບປະເທດທີ່ເປັນຄູ່ຮ່ວມມືຕົ້ນຕໍຂອງປະເທດເຮົາ ດ້ວຍເງິນຕາຂອງສອງປະເທດ ຫຼື ປະຕິບັດສິນຄ້າແລກສິນຄ້າ. ພ້ອມກັນນັ້ນ, ຕ້ອງມີນະໂຍບາຍ ແລະ ມາດຕະການຄຸ້ມຄອງການແລກປ່ຽນຈໍລະຈອນບັນດາສະກຸນເງິນຕາຕ່າງປະເທດຢ່າງເໝາະສົມກັບສະພາບເສດຖະກິດຕົວຈິງຂອງປະເທດເຮົາ. ບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ, ໂຊຮູມ ແລະ ສູນສ້ອມແປງລົດທີ່ທັນສະໄໝ, ທີ່ໄດ້ຮັບຄວາມໄວ້ວາງໃຈຈາກລູກຄ້າຕະຫຼອດມາ ໃນການບໍລິການໂດຍທີມງານຄຸນນະພາບ, ພ້ອມມອບຂໍ້ສະເໜີທີ່ດີທີ່ສຸດໃຫ້ກັບລູກຄ້າ ແລະ ພວກເຮົາຍັງມີທີມງານຊ່າງທີ່ມີປະສົບການສູງ, ສາມາດວິເຄາະບັນຫາ, ແກ້ໄຂບັນຫາໃຫ້ຖືກຈຸດ ແລະ ວ່ອງໄວ. ສະຖານທີ່ຕັ້ງຢູ່ບ້ານດຸງ, ເມືອງໄຊເສດຖາ, ນະຄອນຫຼວງວຽງຈັນ, ຕິດກັບໄຟແດງນາຄວາຍ ເສັ້ນທາງ 450 ປີ. ສາມາດຕິດຕໍ່ເບີໂທ ແລະ ວັອດແອັບ 021 218 585 ແລະ 020 554 67308, ເຟສບຸກ FMB Development Technical and Commercial Company Limited, ອີເມວ fmbcarshowroom99@gmail.com. ນຶກເຖິງໂຊຮູມ ແລະ ສູນສ້ອມແປງລົດ ໃຫ້ນຶກເຖິງບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ. ພົນເອກ ຈັນສະໝອນ ຈັນຍາລາດ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ ພ້ອມການນຳແຂວງຊຽງຂວາງ ລົງຢ້ຽມຢາມໂຄງການຂຸດຄົ້ນປຸງແຕ່ງແຮ່ຄຳເຄົ້າຢູ່ທີ່ເມືອງແປກ ແຂວງຊຽງຂວາງ. ໂອກາດນີ້ກໍໄດ້ຮັບຟັງການລາຍງານການຈັດຕັ້ງປະຕິບັດໂຄງການຂຸດຄົ້ນ ແລະ ປຸງແຕ່ງແຮ່ຄຳເຄົ້າ ໂດຍທ່ານ ຫວາງ ເຊິນເວ ປະທານບໍລິສັດໄມ້ແປກຄຳ, ເຊິ່ງທາງບໍລິສັດໄດ້ຊ່ວຍພັດທະນາກໍ່ສ້າງ ແລະ ປັບປຸງເສັ້ນທາງພາຍໃນເທດສະບານໂພນສະຫວັນ ລວມມີທັງໝົດເກົ້າເສັ້ນ, ຄວາມຍາວ 15.8 ກິໂລແມັດ, ມູນຄ່າລົງທຶນທັງໝົດ 2 ລ້ານກວ່າໂດລາສະຫະລັດ ແລະ ໄດ້ມີການຊ່ວຍເຫຼືອລ້າເຄື່ອງມືອຸປະກອນການແພດຈຳນວນໜຶ່ງ ໃຫ້ພະແນກສາທາລະນະສຸກແຂວງຊຽງຂວາງ ມູນຄ່າ 1 ລ້ານໂດລາສະຫະລັດ ແລະ ບໍລິສັດກໍໄດ້ສະເໜີໄປຍັງລັດຖະບານ ເພື່ອຂໍພັດທະນາໂຄງການຂຸດຄົ້ນ ແລະ ປຸງແຕ່ງຄຳ ທີ່ຕັ້ງຢູ່ບ້ານນ້ຳເກາະ ເມືອງແປກ ເພື່ອດຳເນີນການພັດທະນາ ແລະ ຂຸດຄົ້ນ. ໃນວັນທີ 25 ທັນວາ 2022 ບໍລິສັດໄດ້ສຳເລັດການມອບອາກອນໃຫ້ແກ່ລັດຖະບານຈຳນວນ 2 ລ້ານ 5 ແສນໂດລາສະຫະລັດ ແລະ ໃນວັນທີ 29 ທັນວາ 2022 ໄດ້ເຊັນສັນຍາຂຸດຄົ້ນ ແລະ ປຸງແຕ່ງແຮ່ຄຳເຄົ້າແບບທົດລອງກັບລັດຖະບານ ເນື້ອທີ່ 496 ເຮັກຕາ. ພ້ອມດຽວກັນນີ້, ບໍລິສັດຍັງໄດ້ໃຫ້ການຊ່ວຍເຫຼືອລ້າກໍ່ສ້າງອາຄານໂຮງຮຽນປະຖົມບ້ານນ້ຳເກາະ, ເສັ້ນທາງເປຕົງພາຍໃນບ້ານນ້ຳເກາະ ກວ້າງ 6 ແມັດ, ຍາວ 630 ແມັດ, ຫ້ອງການບ້ານນ້ຳເກາະໜຶ່ງຫຼັງ, ຂົວຂ້າມນ້ຳແບບປະຖົມປະຖານໜຶ່ງແຫ່ງ, ລວມມູນຄ່າຊ່ວຍເຫຼືອ 200,000 ໂດລາສະຫະລັດ. ບໍລິສັດໄມ້ແປກຄຳໄດ້ຮັບໃບອະນຸຍາດຂຸດຄົ້ນ ແລະ ໃບອະນຸຍາດສ້າງຕັ້ງໂຮງງານໃນວັນທີ 8 ມິຖຸນາ 2023 ໄດ້ຜະລິດຕະພັນຄຳແທ່ງຈຳນວນສອງຄັ້ງ ແລະ ໄດ້ສົ່ງອອກຜະລິດຕະພັນຄຳແທ່ງນ້ຳໜັກຈຳນວນ 44,956 ກິໂລ ແລະ ໄດ້ຊຳລະອາກອນປະຈຳປີ 2024 ໃຫ້ແກ່ລັດຖະບານ ລວມຈຳນວນ 1,300,000 ກວ່າໂດລາສະຫະລັດ. ປັດຈຸບັນບໍລິສັດໄດ້ລົງທຶນໄປແລ້ວທັງໝົດຈຳນວນ 14 ກວ່າລ້ານໂດລາສະຫະລັດ. ໃນໄລຍະດຳເນີນໂຄງການສາມາດແກ້ໄຂບັນຫາວຽກເຮັດງານທຳຈຳນວນ 2,135 ຄົນ. ປັດຈຸບັນມີພະນັກງານຄົນລາວທີ່ເຮັດວຽກປະຈຳຢູ່ໂຄງການຈຳນວນ 40 ຄົນ. ນັບຕັ້ງແຕ່ບໍລິສັດເລີ່ມດຳເນີນພັດທະນາໂຄງການເປັນຕົ້ນມາ, ໄດ້ມີການເຊົ່ານຳໃຊ້ເຄື່ອງກົນຈັກ ແລະ ຍານພາຫະນະຂອງປະຊາຊົນໃນເຂດທ້ອງຖິ່ນ ລວມມູນຄ່າ 950,000 ກວ່າໂດລາສະຫະລັດ. ໃນວັນທີ 6 ມີນາ 2025 ບໍລິສັດໄດ້ສຳເລັດການເຊັນສັນຍາກັບລັດຖະບານວ່າດ້ວຍການຫັນປ່ຽນຈາກໂຄງການຂຸດຄົ້ນ ແລະ ປຸງແຕ່ງຄຳແບບທົດລອງ ມາເປັນກົນໄກຂຸດຄົ້ນແບບປົກກະຕິ. ພ້ອມດຽວກັນນີ້, ໃນວັນທີ 21 ມັງກອນ 2025 ບໍລິສັດໄດ້ມອບເງິນຊ່ວຍເຫຼືອລ້າໃຫ້ແກ່ລັດຖະບານຈຳນວນ 250,000 ໂດລາສະຫະລັດ, ມອບເງິນຊ່ວຍເຫຼືອລ້າໃຫ້ແກ່ອົງການປົກຄອງແຂວງຊຽງຂວາງຈຳນວນ 50,000 ໂດລາສະຫະລັດ. ໂຄງການໄດ້ວາງແຜນກໍ່ສ້າງໂຮງງານແຍກແຮ່ ແລະ ໂຮງຫຼອມໂລຫະໃຫ້ສຳເລັດພາຍໃນເດືອນເມສາ 2025 ນີ້ ແລະ ຈະໄດ້ສືບຕໍ່ສົ່ງອອກຜະລິດຕະພັນຄຳ. ບໍລິສັດໄດ້ເອົາໃຈໃສ່ໃນການປະກອບສ່ວນຊຸກຍູ້ໃນວຽກງານການພັດທະນາຕື່ມອີກ. ໃນໂອກາດຢ້ຽມຢາມ ແລະ ເຮັດວຽກຢູ່ແຂວງຊຽງຂວາງ, ທ່ານພົນເອກ ຈັນສະໝອນ ຈັນຍາລາດ ຮອງນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຍັງໄດ້ພົບປະໂອ້ລົມອົງການປົກຄອງບ້ານ, ປະຊາຊົນ ແລະ ນ້ອງນ້ອຍນັກຮຽນປະຖົມສົມບູນບ້ານນ້ຳເກາະ. ພ້ອມດຽວກັນນີ້ຍັງໄດ້ໄປຢ້ຽມຊົມແຫຼ່ງທ່ອງທ່ຽວປະຫວັດສາດພູກູດຈອມເຫຼັກອີກດ້ວຍ. ທ່ານຜູ້ຊົມທີ່ເຄົາລົບ, ທຸກໆເຊົ້າໃນໄລຍະນີ້ຈົນຮອດມື້ວັນທີ 22 ມີນາ ເຈົ້າ ເຮົາຈະມີກິດຈະກຳໃນການຮ່ວມກັນຖາມຕອບກ່ຽວກັບຄຳຖາມ ເນື່ອງໃນໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ. ເຊິ່ງໃນມື້ວານນີ້ ຂ່າວເຊົ້າອະລຸນໃໝ່ກໍໄດ້ປ່ອຍຄຳຖາມໄປແລ້ວ ແມ່ນແລ້ວ ແຕ່ມື້ນີ້ເຮົາຈະມາສະເຫຼີຍຄຳຕອບ. ເຊິ່ງວ່າໃຫ້ທີມງານຂຶ້ນມາວ່າ ຄຳຕອບຂອງຄຳຖາມມື້ວານນີ້ແມ່ນຂໍ້ໃດເປັນຂໍ້ທີ່ຖືກຕ້ອງ. ລົບກວນທີມງານໂຊພາບຂຶ້ນມາ, ເຊິ່ງວ່າມື້ວານນີ້ພວກເຮົາໄດ້ຖາມໄປວ່າ ແນວລາວອິດສະຫຼະປ່ຽນມາເປັນແນວລາວຮັກຊາດໃນວັນທີເດືອນປີໃດ? ແລະ ຄຳຕອບທີ່ຖືກຕ້ອງກໍແມ່ນຂໍ້ ຂ ໄຂ່ ວັນທີ 6 ມັງກອນ ປີ 1956 ເຊິ່ງໄດ້ມີຜູ້ຮ່ວມເຂົ້າມາຕອບຄຳຖາມ ແລະ ກໍໄດ້ມີຜູ້ທີ່ຕອບໄວ ທີ່ຕອບຖືກຕອບໄວກັບທີມຂ່າວ ຂ່າວເຊົ້າອະລຸນວັນໃໝ່ກັບພວກເຮົາ, ເຊິ່ງແມ່ນຜູ້ໃຊ້ເຟສບຸກຊື່ ສຸລາ BTH ເປັນຜູ້ທຳອິດທີ່ຕອບໄວ ແລະ ກໍຕອບຖືກໃນຄຳຖາມດັ່ງກ່າວນີ້. ສ່ວນວ່າຜູ້ທີສອງທີ່ໄດ້ຮັບລາງວັນໄປ ແມ່ນຜູ້ໃຊ້ເຟສບຸກຊື່ ຄຳເສັງ SLYV ເຊິ່ງທັງສອງຜູ້ໂຊກດີກໍແມ່ນໄດ້ມາຮ່ວມຫຼິ້ນກິດຈະກຳກັບທີມຂ່າວເຊົ້າອະລຸນວັນໃໝ່ນຳພວກເຮົາ, ເຊິ່ງວ່າໄດ້ເຂົ້າມາຕອບຄຳຖາມນຳພວກເຮົາໃນມື້ວານນີ້. ເຈົ້າ ເຈົ້າ ຢ້ຳຄືນອີກເທື່ອໜຶ່ງ ທ່ານຜູ້ຊົມ ສຳລັບທ່ານໃດທີ່ຢາກຈະຕອບຄຳຖາມ ເຈົ້າ ຮ່ວມກິດຈະກຳດັ່ງກ່າວນີ້ ກະຕິກາມີຢູ່ວ່າເນາະ ທ່ານຕ້ອງໄດ້ກົດມັກ ກົດແບ່ງປັນ ຫຼືວ່າກົດໄລ້ ກົດແຊກ່ອນເນາະ. ເຈົ້າ ຫຼັງຈາກນັ້ນກໍຈະແຄປໜ້າຈໍ ພ້ອມກັບໂນ້ດຄຳຖາມ ໂນ້ດຄຳຕອບມາເນາະ ວ່າຄຳຖາມນີ້ທີ່ທ່ານຕອບໃນມື້ນີ້ ເລືອກຄຳຕອບແມ່ນແນວໃດ. ແມ່ນແລ້ວ ຖ້າຫາກວ່າທ່ານໃດທີ່ຕອບໄວ ຕອບຖືກເປັນທ່ານທຳອິດ ໝາຍຄວາມວ່າໄດ້ສິດນັ້ນກ່ອນໝູ່ ກໍຄືຈະໄດ້ຮັບເສື້ອໄປໜຶ່ງຜືນ. ສ່ວນວ່າຜູ້ທີສອງ ຜູ້ທີສອງ ຜູ້ທີສາມ ຜູ້ທີສີ່ ອັນນີ້ໝາຍຄວາມວ່າໝົດມື້ເລີຍ ເຮົາຍັງສາມາດສົ່ງຄຳຕອບມາໄດ້. ແມ່ນແລ້ວ ຫຼັງຈາກທີ່ຄຳຕອບ ຜູ້ທີ່ສົ່ງມາເປັນຜູ້ທີສອງ ຜູ້ທີສາມນີ້ ເຮົາກໍຈະມີການຮວບຮວມອອກມາ ແລ້ວກໍມີການຈັບສະຫຼາກອີກບັດໜຶ່ງ. ແມ່ນແລ້ວ ແຕ່ກໍຈະມີການກວດຄືນວ່າທ່ານເຮັດຖືກກະຕິກາແລ້ວຫຼືຍັງ. ແມ່ນແລ້ວ. ສຳລັບຄຳຖາມໃນມື້ນີ້ເນາະ ຂໍໃຫ້ທີມງານເຮົາເອົາຄຳຖາມຂຶ້ນສູ່ໜ້າຈໍອີກຄັ້ງເນາະ. ຄຳຖາມປະຈຳເຊົ້າວັນເສົານີ້ມີຢູ່ວ່າ ໂຄງການການເມືອງສະບັບທຳອິດຂອງພັກປະກອບມີຈັກຂໍ້ເນາະ? ຄຳຕອບໃຫ້ເລືອກມີຢູ່ສາມຂໍ້. ເຈົ້າ ຂໍ້ ກ ໄກ່ ແມ່ນມີ 12 ຂໍ້, ສ່ວນວ່າຂໍ້ ຂ ໄຂ່ ມີ 15 ຂໍ້ ແລະ ຂໍ້ສຸດທ້າຍ ຄຳຕອບຂໍ້ສຸດທ້າຍກໍແມ່ນຂໍ້ ຄ ມີ 17 ຂໍ້. ຢ້ຳອີກເທື່ອໜຶ່ງ ຄຳຖາມແມ່ນ ໂຄງການການເມືອງສະບັບທຳອິດຂອງພັກປະກອບມີຈັກຂໍ້? ສາມຕົວເລືອກໃຫ້ທ່ານຜູ້ຊົມໄດ້ເຂົ້າມາຮ່ວມກິດຈະກຳນຳທີມຂ່າວເຊົ້າລຸ້ນໃໝ່ນຳພວກເຮົາ ເພື່ອຄຳນັບຮັບຕ້ອນ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ. ສາມາດເຂົ້າມາຮ່ວມຫຼິ້ນກິດຈະກຳນຳພວກເຮົາໄດ້ດ້ວຍການກົດໄລກົດແຊ ແລະກໍພິມຄຳຕອບ ແລ້ວໂພສລົງໄປກ້ອງຄອມເມັນຂອງຂ່າວເຊົ້າອະລຸນວັນໃໝ່ຂອງພວກເຮົາ ເພື່ອມາຮັບລາງວັນເປັນເສື້ອງາມໆ ຈາກວັນສ້າງຕັ້ງພັກປະຊາຊົນປະຕິວັດລາວ ທີ່ພວກເຮົາທັງສອງໄດ້ໃສ່ອອກອາກາດໃນປັດຈຸບັນນີ້. ເຈົ້າ ທ່ານຜູ້ຊົມ ແລະເຮົາມາຕໍ່ດ້ວຍຂ່າວກ່ຽວກັບທາງເບື້ອງຂອງແຂວງຄຳມ່ວນ ໂດຍທາງໂຮງໝໍແຂວງຄຳມ່ວນ ແລະ ມູນນິທິພັດທະນາການສ່ອງກະເພາະລຳໄສ້ແຫ່ງປະເທດໄທ ໄດ້ມີການຮ່ວມມືກັນທາງດ້ານວິຊາການ. ສຳລັບໃນປີ 2025 ນີ້ ເວົ້າເຖິງວຽກງານການຮ່ວມມືລະຫວ່າງລາວ ແລະ ໄທ ໂດຍສະເພາະກໍແມ່ນທາງໂຮງໝໍແຂວງຄຳມ່ວນຂອງ ສປປ ລາວ ນີ້ ແລະ ມູນນິທິພັດທະນາສ່ອງກະເພາະລຳໄສ້ລາຊະອານາຈັກໄທ ໄດ້ຮ່ວມກັນລົງນາມໃນບົດບັນທຶກຄວາມເຂົ້າໃຈກ່ຽວກັບການຮ່ວມມືທາງດ້ານວິຊາການ. ສຳລັບໃນປີ 2025 ນີ້ ທັງສອງຝ່າຍແມ່ນຈະສືບຕໍ່ໃນການຮ່ວມມືກັນຢ່າງເປັນປົກກະຕິ ແລະ ມີປະສິດທິຜົນ ເພື່ອເປັນການຍົກສູງທາງດ້ານເຕັກນິກທາງການແພດ, ສ້າງທີມງານເພີ່ມເພື່ອໃຫ້ມີຄວາມເຂັ້ມແຂງຂຶ້ນ, ສົມທົບກັບການຊອກຫາແຫຼ່ງທຶນເພື່ອເປັນການສົ່ງເສີມວິຊາການ ແລະ ການໄປຝຶກອົບຮົມຍົກສູງທາງດ້ານເຕັກນິກວິຊາການ ແລະ ກໍຊອກຫາອຸປະກອນທີ່ຈຳເປັນພ້ອມກັບງົບປະມານ ເພື່ອມາສ້າງໂຄງລ່າງພື້ນຖານທີ່ໃຫ້ໄດ້ມາດຕະຖານທາງດ້ານການແພດ ແລະ ກໍສະໜອງການບໍລິການສ່ອງກະເພາະລຳໄສ້ໃຫ້ເປັນລະບົບທີ່ມາດຕະຖານ ແລະ ຮ່ວມກັນວາງແຜນເພື່ອພັດທະນາສູນສ່ອງກະເພາະລຳໄສ້ຂອງໂຮງໝໍໃຫ້ມີຄວາມກ້າວໜ້າ ແລະ ທັນສະໄໝຂຶ້ນ. ວິຊາການທັງສອງຝ່າຍນີ້ແມ່ນຈະຮ່ວມກັນທາງດ້ານວຽກງານຂອງການສ່ອງກະເພາະລຳໄສ້ ເພື່ອເປັນການແລກປ່ຽນບົດຮຽນໃນການສ່ອງກະເພາະລຳໄສ້ກັບຄົນເຈັບຕົວຈິງ ເພື່ອພ້ອມກັນອະທິບາຍ ແລະ ກໍມີການແລກປ່ຽນບົດຮຽນ ລວມໄປເຖິງຂັ້ນຕອນ ແລະ ກໍເຕັກນິກຕ່າງໆ ຖືເອົາມາດຕະຖານການຄວບຄຸມການຕິດເຊື້ອເປັນສຳຄັນ ແລະ ມີຄູ່ມື ຫຼືວ່າມີມາດຕະຖານ ພ້ອມທັງມີການຕິດຕາມ ແລະ ກັບການປະເມີນຜົນຂອງຄົນເຈັບຢ່າງໃກ້ຊິດ, ລວມທັງໄລຍະຂອງການຟື້ນຕົວ ເພື່ອເປັນການຮັກສາມາດຕະຖານທາງດ້ານການແພດ ແລະ ກໍລວມໄປເຖິງການຮັບປະກັນເຖິງຄວາມປອດໄພຂອງຄົນເຈັບ. ແລະ ສຳລັບໃນປີ 2024 ທີ່ຜ່ານມານີ້ ເຊິ່ງກໍເຫັນໄດ້ວ່າວຽກງານດັ່ງກ່າວນີ້ກໍມີຜົນສຳເລັດຢ່າງໜ້າເປັນຮູບປະທຳເນາະ ແລະ ວິຊາການຂອງໂຮງໝໍແຂວງຄຳມ່ວນກໍມີຄວາມຊຳນິຊຳນານຫຼາຍຂຶ້ນ, ໄດ້ມີການນຳເອົາເຄື່ອງສ່ອງກະເພາະລຳໄສ້ນີ້ມານຳໃຊ້ເພື່ອເປັນການກວດ ແລະ ກະບົ່ງມະຕິ ແລະ ກະປິ່ນປົວພະຍາດຂອງຄົນເຈັບ. ນອກຈາກນີ້ ທາງມູນນິທິເອງກໍໄດ້ໃຫ້ການຊ່ວຍເຫຼືອທາງດ້ານຢາ, ອຸປະກອນການແພດ, ເຄື່ອງໃຊ້ໃນຫ້ອງການທີ່ຈຳເປັນອີກຈຳນວນໜຶ່ງ, ພ້ອມທັງຊ່ວຍປັບປຸງຕຶກອາຄານການປິ່ນປົວ ເພື່ອໃຫ້ໄດ້ມາດຕະຖານຂອງຫຼັກການຄວບຄຸມການຕິດເຊື້ອໃນການບໍລິການຄົນເຈັບ. ໄປເບິ່ງຕໍ່ທີ່ກະຊວງກະສິກຳ ແລະ ປ່າໄມ້ ລວມເຖິງພາກສ່ວນທີ່ກ່ຽວຂ້ອງ ແມ່ນໄດ້ເອົາໃຈໃສ່ຕໍ່ການຄຸ້ມຄອງທີ່ດິນກະສິກຳ ຄຽງຄູ່ກັບການພັດທະນາເນື້ອທີ່ດິນກະສິກຳ ແລະ ການຄຸ້ມຄອງການນຳໃຊ້ປັດໄຈການຜະລິດ, ໂດຍໄດ້ສຸມໃສ່ຊຸກຍູ້ສົ່ງເສີມໃຫ້ຊາວກະສິກອນ ຜູ້ປະກອບການດ້ານກະສິກຳ ມີການຜະລິດ ແລະ ພັດທະນາໂຮງງານຝຸ່ນ ໃຫ້ຈັດຕັ້ງປະຕິບັດຖືກຕາມຫຼັກວິຊາການ ແລະ ກົນໄກການຄຸ້ມຄອງ, ເຮັດໃຫ້ການຜະລິດການສະໜອງຝຸ່ນເພື່ອນຳໃຊ້ພາຍໃນໃຫ້ຫຼາຍຂຶ້ນ ແລະ ແນໃສ່ຫຼຸດຜ່ອນການນຳເຂົ້າ. ການພັດທະນາທີ່ດິນກະສິກຳ ແລະ ຄຸ້ມຄອງການນຳໃຊ້ປັດໄຈການຜະລິດໃນປີຜ່ານມາ, ກະຊວງກະສິກຳ ແລະ ປ່າໄມ້ໄດ້ປະສານສົມທົບກັບບັນດາຊາວກະສິກອນ ແລະ ຜູ້ປະກອບການໃນການຜະລິດຝຸ່ນ, ສາມາດຜະລິດຝຸ່ນອົງຄະທາດຊີວະພາບແມ່ນໄດ້ 1.3 ລ້ານໂຕນ, ເທົ່າກັບ 65% ຂອງແຜນການຄວາມຕ້ອງການ, ແຜນການແມ່ນໃຫ້ໄດ້ 2 ລ້ານໂຕນ. ການຂຽນປຶ້ມຄູ່ມື ແລະ ຄຳແນະນຳຈຳນວນຫົກສະບັບ ຄື ວິທີປັບປຸງດິນ, ຍົກສະມັດຕະພາບຜົນຜະລິດ, ວິທີການລ້ຽງ ແລະ ນຳໃຊ້ຝຸ່ນຂີ້ກະເດືອນ, ວິທີການຜະລິດ ແລະ ນຳໃຊ້ຝຸ່ນອົງຄະທາດ, ວິທີເກັບຕົວຢ່າງ ແລະ ວິໄຈດິນພາກສະໜາມ, ການຈັດການດິນເຂດຄ້ອຍຊັນ, ສຳເລັດການລົງແນະນຳການໃສ່ຝຸ່ນວິທະຍາສາດ ເພື່ອຍົກສະມັດຕະພາບເຂົ້າໄຮ່ໃຫຍ່ ເປັນຕົ້ນກໍແມ່ນການລົງແນະນຳໃຫ້ໂຄງການພັດທະນາຊົນລະກະເສດ ແລະ ພັດທະນາຊົນນະບົດຮອບດ້ານ ລາວ ແລະ ເກົາຫຼີ ທີ່ເມືອງສອງຄອນ ແຂວງສະຫວັນນະເຂດ. ພ້ອມດຽວກັນນີ້ກໍມີຜົນງານໃນດ້ານການວິໄຈດິນ, ພືດ, ຝຸ່ນ ແລະ ນ້ຳ ໃນເຂດການຜະລິດກະສິກຳ, ໂດຍໃຫ້ການບໍລິການວິໄຈດິນ, ພືດ, ຝຸ່ນ ແລະ ນ້ຳ ໄດ້ທັງໝົດແມ່ນ 1,200 ກວ່າຕົວຢ່າງ, ມີ 7,000 ກວ່າຜົນວິໄຈ, ໃນນັ້ນວິໄຈດິນແມ່ນ 982 ຕົວຢ່າງ, ມີ 6,000 ກວ່າຜົນວິໄຈ, ວິໄຈຝຸ່ນ 169 ຕົວຢ່າງ, ມີ 688 ຜົນວິໄຈ, ວິໄຈນ້ຳໜັກ ເຈັດຕົວຢ່າງ, ມີ 46 ຜົນວິໄຈ, ວິໄຈພືດ 80 ຕົວຢ່າງ, ມີ 253 ຜົນວິໄຈ ແລະ ວິໄຈນ້ຳແມ່ນ 10 ຕົວຢ່າງ, ມີ 23 ຜົນວິໄຈ. ມາຕໍ່ດ້ວຍວຽກງານທາງດ້ານຫັດຖະກຳ, ການຕ່ຳແຜ່ນແພຂອງຊົນເຜົ່າ ເພື່ອເປັນການສ້າງອາຊີບ ແລະ ກະສ້າງລາຍຮັບໃຫ້ແກ່ຄອບຄົວ. ເຈົ້າ. ກ່ຽວກັບວຽກງານຫັດຖະກຳແຜ່ນແພ ແມ່ນອາຊີບໜຶ່ງທີ່ຕິດພັນກັບປະຊາຊົນລາວມາຕັ້ງແຕ່ດົນນານ, ເຊິ່ງກໍມີບາງຄອບຄົວ ຫຼັງຈາກທີ່ໄດ້ເຮັດການຜະລິດກະສິກຳ ຫຼືວ່າເຮັດໄຮ່ ເຮັດນາ ເຮັດຮົ້ວເຮັດສວນແລ້ວ ກໍຈະມາສຸມໃສ່ການເຮັດຫັດຖະກຳແຜ່ນແພເປັນອາຊີບເສີມ ເພື່ອເປັນການສ້າງລາຍຮັບໃຫ້ແກ່ຄອບຄົວ. ດັ່ງກຸ່ມຜູ້ຜະລິດຫັດຖະກຳແຜ່ນແພຊົນເຜົ່າບ້ານໂລຍ ທີ່ຖືໄດ້ວ່າມີບົດບາດສຳຄັນໃນການພັດທະນາສ້າງອາຊີບໃຫ້ແກ່ປະຊາຊົນ, ໂດຍສະເພາະກໍແມ່ນແມ່ຍິງ ແລະ ກໍໄດ້ມີການສ້າງລາຍຮັບ. ພ້ອມກັນນີ້ກໍຍັງເປັນການຍົກລະດັບຊີວິດການເປັນຢູ່ຂອງປະຊາຊົນນັ້ນໃຫ້ດີຂຶ້ນ. ທ່ານ ເພີນຄຳ ພຽນລະວັນ ຕາງໜ້າໃຫ້ແກ່ກຸ່ມຜະລິດຫັດຖະກຳຕ່ຳແຜ່ນແພບ້ານໂລຍ ໄດ້ໃຫ້ຮູ້ວ່າ ກຸ່ມຫັດຖະກຳຕ່ຳແຜ່ນແພບ້ານໂລຍນີ້ໄດ້ຮັບການສ້າງຕັ້ງຂຶ້ນໃນແມ່ນປີ 2001 ເຊິ່ງໃນເບື້ອງຕົ້ນນີ້ແມ່ນມີສະມາຊິກພຽງແຕ່ 35 ຄອບຄົວ, ແຕ່ວ່າມາເຖິງປັດຈຸບັນນີ້ໄດ້ມີການຂະຫຍາຍສະມາຊິກເພີ່ມຂຶ້ນມາເປັນ 80 ຄອບຄົວ, ມີ 160 ແຮງງານ. ຍ້ອນການນຳຂອງແຂວງເຊກອງ ກໍຄືການນຳຂອງທາງເມືອງກະລຶມ, ໂດຍສະເພາະກໍແມ່ນທາງຫ້ອງການສະຫະພັນແມ່ຍິງເມືອງ ທີ່ເຫັນເຖິງຄວາມສຳຄັນໃນການເອົາໃຈໃສ່ຊຸກຍູ້ສົ່ງເສີມ ເຮັດໃຫ້ສັງຄົມນີ້ຮັບຮູ້ຢ່າງກວ້າງຂວາງ ແລະ ກໍໄດ້ຮັບຄວາມນິຍົມຈາກຜູ້ຄົນເປັນຈຳນວນຫຼາຍ ທັງພາຍໃນ ແລະ ຕ່າງປະເທດ. ການຈຳໜ່າຍມີທັງວາງຂາຍກັບທີ່ພາຍໃນບ້ານ, ລວມໄປເຖິງການວາງຂາຍຕາມງານຕະຫຼາດນັດ 250,000 ເຖິງ 2 ລ້ານກີບ ເພື່ອເປັນຂອງຂວັນ ແລະ ກະເປັນເຄື່ອງຕ້ອນຂອງຝາກ, ການອອກແບບ, ການຜະລິດທີ່ມີລວດລາຍທີ່ສວຍງາມ, ທີ່ເປັນເອກະລັກສະເພາະ ທີ່ຕິດພັນກັບວິຖີການດຳລົງຊີວິດຂອງປະຊາຊົນ, ນຳໃຊ້ ເວລາທີ່ມີການນຳໃຊ້ນີ້ ກະເຫັນວ່າມີຄວາມທົນທານດີ. ຫັດຖະກຳຕ່ຳແຜ່ນແພຊົນເຜົ່າ ແມ່ນອີກອາຊີບໜຶ່ງທີ່ສາມາດສ້າງວຽກເຮັດງານທຳ, ສ້າງລາຍໄດ້ໃຫ້ແກ່ປະຊາຊົນ, ໂດຍສະເພາະກໍແມ່ນປະຊາຊົນທາງບ້ານໂລຍ. ເຊິ່ງບັນດາເອື້ອຍນ້ອງແມ່ຍິງເອງກໍໄດ້ພ້ອມກັນສ້າງລາຍຮັບ ແລະ ກະຍົກລະດັບຊີວິດການເປັນຢູ່ຂອງປະຊາຊົນພາຍໃນບ້ານນີ້ໃຫ້ດີຂຶ້ນ. ຫຼາຍຄອບຄົວກໍສາມາດຫຼຸດພົ້ນອອກຈາກຄວາມທຸກຍາກ ແລະ ກະສິ່ງທີ່ພົ້ນເດັ່ນກວ່າໝູ່ກໍແມ່ນຄອບຄົວຂອງນາງມົນ ສາມາດມີລາຍຮັບ ຫຼືວ່າສ້າງລາຍຮັບໄດ້ໃນປີໜຶ່ງຫຼາຍກວ່າ 20 ລ້ານກີບ. ແຕ່ວ່າເຖິງຢ່າງໃດກໍຕາມ, ເພື່ອເປັນການພັດທະນາຫັດຖະກຳຕ່ຳແຜ່ນແພບ້ານໂລຍ ໃຫ້ມີການເຕີບໃຫຍ່ເຂັ້ມແຂງ ແລະ ກໍສາມາດແຂ່ງຂັນໄດ້ກັບບັນດາເມືອງ ລວມໄປເຖິງແຂວງອ້ອມຂ້າງ, ພ້ອມທັງຮັບປະກັນໃຫ້ແກ່ກຸ່ມຫັດຖະກຳນີ້ມີຄວາມຍືນຍົງ. ໃນຕໍ່ໜ້ານັ້ນ, ທາງອົງການປົກຄອງຂອງແຂວງ, ເມືອງ, ໂດຍສະເພາະກໍແມ່ນຂະແໜງການທີ່ກ່ຽວຂ້ອງ ແມ່ນຈະຕ້ອງໄດ້ສືບຕໍ່ໃຫ້ການຊຸກຍູ້ສົ່ງເສີມການຈັດຕັ້ງການຝຶກອົບຮົມ, ຍົກລະດັບຄວາມຮູ້ທາງດ້ານການຜະລິດ, ການອອກແບບ ໃຫ້ສະມາຊິກພາຍໃນກຸ່ມນີ້ຢ່າງເປັນປະຈຳ, ຈັດສັນເນື້ອທີ່ດິນໃນການປູກມອນລ້ຽງມ້ອນ ເພື່ອເປັນການພັດທະນາເສັ້ນຝ້າຍດ້ວຍຕົນເອງ, ສົ່ງເສີມ ແລະ ສ້າງຕັ້ງເປັນບ່ອນວາງສະແດງການຂາຍຜະລິດຕະພັນແຜ່ນແພ ຫຼືວ່າມູນເຊື້ອຫັດຖະກຳຕ່ຳແຜ່ນແພ ເພື່ອເປັນການຮອງຮັບແຂກ ກໍຄືບັນດານັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດທີ່ຈະມາທ່ຽວຊົມ ກໍຄືຢ້ຽມຢາມເມືອງກະລຶມນີ້. ແຂວງບໍ່ແກ້ວ ແລະ ຊຽງລາຍ ປຶກສາຫາລືແກ້ໄຂບັນຫາຢາເສບຕິດທີ່ລັກລອບຂົນສົ່ງຕາມລຳແມ່ນ້ຳຂອງ. ແຂວງບໍ່ແກ້ວ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ແຂວງຊຽງລາຍ ລາຊະອານາຈັກໄທ ໄດ້ຈັດກອງປະຊຸມປຶກສາຫາລືກ່ຽວກັບແນວທາງການແກ້ໄຂບັນຫາຢາເສບຕິດທີ່ລັກລອບຂົນສົ່ງຕາມລຳແມ່ນ້ຳຂອງຂຶ້ນໃນວັນທີ 13 ມີນາຜ່ານມາ ທີ່ຫ້ອງວ່າການແຂວງບໍ່ແກ້ວ. ເຂົ້າຮ່ວມຝ່າຍລາວນຳໂດຍທ່ານ ຄຳພະຍາ ພົມປັນຍາ ຮອງເຈົ້າແຂວງບໍ່ແກ້ວ, ຝ່າຍໄທນຳໂດຍ ພົນໂທ ກິດຕິພົງ ຊື່ນໃຈຊົນ ຜູ້ບັນຊາການໜ່ວຍບັນຊາການສະກັດກັ້ນ ແລະ ປາບປາມຢາເສບຕິດ ແລະ ເຄມີຊາຍແດນພາກເໜືອໄທ. ມີບັນດາຜູ້ແທນຈາກພະແນກການທີ່ກ່ຽວຂ້ອງ, ເຈົ້າເມືອງ, ຮອງເຈົ້າເມືອງຂອງສອງຝ່າຍເຂົ້າຮ່ວມ. ກອງປະຊຸມຄັ້ງນີ້ ທັງສອງຝ່າຍໄດ້ຕົກລົງ ແລະ ເປັນເອກະພາບກັນຈະເພີ່ມຄວາມຮັດກຸມໃນການປະສານງານລະຫວ່າງເຈົ້າໜ້າທີ່ທັງສອງປະເທດ ກໍຄືສອງແຂວງບໍ່ແກ້ວ ແລະ ຊຽງລາຍ ໃຫ້ຫຼາຍຂຶ້ນ ໃນການຕິດຕາມກຸ່ມເປົ້າໝາຍລັກລອບຂົນສົ່ງຢາເສບຕິດຂ້າມແດນ. ສິ່ງສຳຄັນທີ່ຈະໄດ້ເອົາໃຈໃສ່ທີ່ສຸດກໍແມ່ນການເພີ່ມທະວີໃນການວາງກຳລັງລາດຕະເວນຕາມຊາຍແດນ ເພື່ອເຝົ້າລະວັງຈຸດຂ້າມລອຍຂອງຢາເສບຕິດ ເປັນພື້ນທີ່ຈຸດຫຼໍ່ແຫຼມ ມີພູຜາປ່າດົງຕິດກັບແມ່ນ້ຳຂອງ ທີ່ເປັນເສັ້ນຊາຍແດນລະຫວ່າງປະເທດ. ທັງສອງຝ່າຍຈະໄດ້ຕິດຕາມ ແລະ ສະໜອງຂໍ້ມູນຂ່າວສານໃຫ້ກັນ ແລະ ກັນໄດ້ຮັບຊາບໂດຍໄວ ແລະ ທັນການ ເພື່ອປາບປາມ, ຕ້ານ ແລະ ສະກັດກັ້ນການລັກລອບເຄື່ອນຍ້າຍ ຫຼື ຂົນສົ່ງຢາເສບຕິດຕາມລຳແມ່ນ້ຳຂອງ ແລະ ອື່ນໆ. ອັນນີ້ກໍຖືວ່າເປັນການຮ່ວມມືກັນທີ່ດີລະຫວ່າງລາວ ແລະ ໄທ ໂດຍສະເພາະກໍແມ່ນນີ້ແຫຼະ ເລື່ອງຕ້ານເລື່ອງບັນຫາຢາເສບຕິດ. ແມ່ນແລ້ວ. ເພາະວ່າຍັງເປັນໄພທີ່ຂົ່ມຂູ່ຢ່າງໜັກເນາະ ບໍ່ສະເພາະຕັ້ງແຕ່ປະເທດລາວ ຫຼາຍໆປະເທດໃນທົ່ວໂລກກໍພົບບັນຫານີ້ເຊັ່ນກັນເນາະ. ມາເບິ່ງທີ່ຂ່າວນີ້ທ່ານຜູ້ຊົມ, ຂ່າວນີ້ຈະເປັນຂ່າວມາແຈ້ງເຕືອນເຖິງບັນດານັກຂັບຂີ່ ກໍຄືບັນດາພໍ່ແມ່ປະຊາຊົນ ຜູ້ໃດທີ່ຈະເດີນທາງຜ່ານເສັ້ນທາງບຶງທາດຫຼວງ ກໍຄືນັບຕັ້ງແຕ່ສີ່ແຍກໄຟແດງບຶງທາດຫຼວງເນາະ ໄປຫາສາມແຍກ ໂນນຫວາຍ. ອັນນີ້ແມ່ນທ່ານໃດທີ່ວ່າບໍ່ມີຄວາມຈຳເປັນ ກໍຢາກໃຫ້ຫຼີກລ່ຽງເສັ້ນທາງດັ່ງກ່າວນີ້. ເຈົ້າ. ປັດຈຸບັນນີ້ເສັ້ນທາງດັ່ງກ່າວນີ້ແມ່ນພາກສ່ວນທີ່ກ່ຽວຂ້ອງ ກໍຄືຜູ້ພັດທະນາເຂດເສດຖະກິດບຶງທາດຫຼວງ ກຳລັງຂຸ້ນຂ້ຽວໃນການສ້ອມແປງໃນຈຸດທີ່ມີການເປ່ເພ. ແມ່ນແລ້ວ. ດັ່ງນັ້ນ ຜູ້ໃດທີ່ວ່າຕ້ອງການໃຊ້ເສັ້ນທາງດັ່ງກ່າວນີ້ໃນການສັນຈອນໄປມານີ້ ກໍຂໍໃຫ້ໄປໃຊ້ເສັ້ນທາງເວັ້ນ ເພາະວ່າ ແມ່ນແລ້ວ ນອກຈາກເສັ້ນທາງໂຕນີ້ແລ້ວ ມັນຈະມີເສັ້ນທາງເວັ້ນທາງດ້ານຫຼັງອີກເນາະ. ເຈົ້າ. ສາມາດໄປໄດ້ ເພາະວ່າສະເພາະໃນຈຸດນີ້ ຕັ້ງແຕ່ສີ່ແຍກໄຟແດງໂພນທັນເນາະ ໂພນທັນ ເຈົ້າ ໄປຫາທາງເບື້ອງຂອງສາມແຍກໂນນຫວາຍນີ້. ເຈົ້າ. ອັນນີ້ເພິ່ນກຳລັງຂຸ້ນຂ້ຽວໃນການສ້ອມແປງ ສະນັ້ນກໍບໍ່ຢາກໃຫ້ໄປ ເຖິງວ່າໄປມັນກໍໄປບໍ່ໄດ້ ມັນບໍ່ສະດວກເດ້. ແມ່ນແລ້ວ. ເຈົ້າ. ເນາະ ກໍໃຫ້ໄປນຳໃຊ້ເສັ້ນທາງເວັ້ນສາກ່ອນ ແມ່ນແລ້ວ ຈົນກວ່າວ່າການສ້ອມແປງນີ້ຈະສຳເລັດ ແລະ ຈະ ເຈົ້າ ເປີດໃຫ້ໃຊ້ຢ່າງເປັນທາງການ. ໄປເບິ່ງຕໍ່ທີ່ທີມງານກວດກາອາຫານ ແລະ ຢາເມືອງແອດ ແຂວງຫົວພັນ ນຳໂດຍ ດຣ. ບຸນທຽງ ແກ້ວມີໄຊ ອຳນວຍການໂຮງໝໍເມືອງແອດ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ, ຫ້ອງການການຄ້າ, ຫ້ອງການຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ແມ່ນໄດ້ລົງເຄື່ອນໄຫວກວດກາວັດແທກສານຟໍມາລິນ ແລະ ສານບໍແລັກ ທີ່ເຈືອປົນຢູ່ກັບພືດຜັກ ໝາກໄມ້ ແລະ ອາຫານສຳເລັດຮູບຈຳນວນໜຶ່ງ. ເຊິ່ງການກວດກາຄັ້ງນີ້ມີອາຫານແຊ່ແຂງປະເພດຮອດດອກ, ລູກຊີ້ນ, ຕີນໄກ່ ແລະ ພືດຜັກປະເພດໝາກແອັບເປິ້ນ, ໝາກກ້ຽງ, ສາລີ, ໝາກມ່ວງ, ຫອມແປ້ນ. ຜົນການກວດກາພົບວ່າມີສານດັ່ງກ່າວຫຼາຍກວ່າໝູ່ແມ່ນໝາກແອັບເປິ້ນ ແລະ ໝາກກ້ຽງ. ທີມງານຍັງຈະສືບຕໍ່ກວດກາພືດຜັກໝາກໄມ້ອື່ນໆຕື່ມອີກ ເພື່ອຄວາມປອດໄພຂອງຜູ້ບໍລິໂພກ. ແລະ ໃນວັນດຽວກັນ, ທີມງານຍັງໄດ້ເຄື່ອນໄຫວກວດກາຄວາມສະອາດ ແລະ ຄວາມເປັນລະບຽບຮຽບຮ້ອຍບັນດາຮ້ານອາຫານຂອບເຂດເທດສະບານເມືອງອີກດ້ວຍ. ທັງນີ້ກໍເພື່ອກະກຽມຄຳນັບຮັບຕ້ອນກອງປະຊຸມໃຫຍ່ອົງຄະນະພັກເມືອງແອດ ແຂວງຫົວພັນ ໃນວັນທີ 18 ຫາ 19 ມີນານີ້. ເຊິ່ງວ່າການລົງກວດກາໃນຄັ້ງນີ້ ຖືວ່າເປັນຂ່າວຮ້າຍທີ່ເຫັນສານປົນເປື້ອນ, ໂດຍສະເພາະກໍແມ່ນໝາກໄມ້ທີ່ປະຊາຊົນເຮົານິຍົມກັນກິນ ກໍຄືໝາກແອັບເປິ້ນ ແລະ ໝາກກ້ວຍ, ເຊິ່ງມັນມີສານຟໍມາລິນ ແລະ ສານບໍແລັກ ແມ່ນກວດກາອອກມາແມ່ນມີສານເຈືອປົນຢູ່ໃນອາຫານຊະນິດນັ້ນ. ໂອ້ ຟັງແບບນີ້ຫຼາຍຄົນກໍອາດຈະບອກວ່າ ໂອ້ຍ ບໍ່ກ້າຊິກິນລະແບບນີ້. ເຈົ້າ. ແມ່ນແລ້ວ. ເຖິງວ່າຈະກິນກໍສຳຄັນ ແລ້ວກໍແມ່ນຕ້ອງລ້າງໃຫ້ສະອາດ. ລ້າງໃຫ້ສະອາດ. ລ້າງສະອາດ ແຕ່ວ່າໝາກໄມ້ນີ້ດີແທ້ລະແມ່ນຄືໝາກແອັບເປິ້ນນີ້ກໍປອກເປືອກສາກ່ອນ. ແມ່ນແລ້ວ ເນາະ ຕ້ອງປອກເປືອກສາກ່ອນ. ເອົາ ອັນນີ້ກໍຕ້ອງເປັນຫູເປັນຕານຳກັນ. ເປັນຫຍັງທາງພາກສ່ວນທີ່ກ່ຽວຂ້ອງ ກໍຄືໜ່ວຍງານທີ່ກ່ຽວຂ້ອງນີ້ ເພິ່ນໄດ້ເອົາໃຈໃສ່ໂຕນີ້ ກໍແມ່ນ ແມ່ນແລ້ວ ເພື່ອເປັນການປົກປ້ອງສິດຂອງຜູ້ຊົມໃຊ້ນີ້ແຫຼະ ແມ່ນແລ້ວ ເລື່ອງຂອງການຮັກສາສຸຂະພາບເນາະ. ຖືກຕ້ອງແລ້ວ. ນີ້ເປັນຂ່າວດີທ່ານຜູ້ຊົມ, ປະຊາຊົນຈຳນວນ 15 ບ້ານຂອງທາງເມືອງພູວົງໄດ້ຮັບເຄື່ອງຊ່ວຍເຫຼືອເນາະ. ທາງອົງການກາແດງແຂວງອັດຕະປືໄດ້ນຳເອົາເຕົາໄຟປະຢັດຈຳນວນ 3,229 ເຕົາ ໄປມອບໃຫ້ກັບປະຊາຊົນຈຳນວນ 15 ບ້ານ ໃນຈຳນວນ 3,229 ຄອບຄົວຢູ່ທີ່ເມືອງພູວົງ ແລະ ກໍໄດ້ມີພິທີມອບຮັບ ເຊິ່ງຈັດຂຶ້ນໃນມື້ວັນທີ 13 ມີນາ 2025 ນີ້ ຢູ່ທີ່ບ້ານວົງສົມພູ ເຊິ່ງໃຫ້ກຽດມອບໂດຍແມ່ນທ່ານ ບໍລິສຸດ ພົມມະໂດດ ຫົວໜ້າອົງການກາແດງແຂວງອັດຕະປື ແລະ ກໍຮັບໂດຍແມ່ນທ່ານ ດາຍແກ້ວ ໄຊຍະແສງ ເຈົ້າເມືອງເມືອງພູວົງ, ມີອຳນາດການປົກຄອງຂອງບ້ານ ລວມໄປເຖິງບັນດາພໍ່ແມ່ປະຊາຊົນເຂົ້າຮ່ວມ. ເຕົາປະຢັດກໍຄືນີ້ແຫຼະ ຄືດັ່ງທີ່ພາບເຫັນ ອັນນີ້ຈະເປັນຮູບເປັນຄູບຂອງກ່ອງເນາະ ແຕ່ວ່າ ເຈົ້າ ທີ່ຈິງມັນຈະເປັນເຕົາຖ່ານໃນເຕົາປະຢັດເນາະ. ແມ່ນໄດ້ຮັບທຶນສະໜັບສະໜູນຈາກທາງໂຄງການຮ່ວມມືລະຫວ່າງອົງການກາແດງແຫ່ງຊາດລາວ, ສະພາກາແດງສາທາລະນະລັດສັງຄົມນິຍົມຫວຽດນາມ ແລະ ກໍບໍລິສັດສົ່ງເສີມການລົງທຶນ ແລະ ພັດທະນາແບບຍືນຍົງຂອງຫວຽດນາມ ໄດ້ມອບເຕົານີ້ປະຢັດໃນຈຳນວນ 3,229 ໜ່ວຍ ໂດຍມູນຄ່າແມ່ນ 774 ລ້ານກວ່າກີບ. ເຈົ້າ. ທ່ານຜູ້ຊົມ, ມາຮອດນີ້ ຂ່າວເຊົ້າລຸ້ນໃໝ່ໄດ້ໝົດເວລາລົງແລ້ວ. ຂອບໃຈທຸກທ່ານໃຫ້ກຽດຕິດຕາມຮັບຊົມ. ພວກເຮົາທັງສອງພ້ອມດ້ວຍທີມງານຂ່າວ ຂໍລາທ່ານຜູ້ຊົມໄປພຽງເທົ່ານີ້. ສະບາຍດີ. ສະບາຍດີ.